ເປັນໂອກາດ ເປັນເວລາຊ່ວງຄ່ຳຍາມແລງ ກະທາງພໍ່ແມ່ຄູບາອາຈານ ຫຼືວ່າຄະນະຈະລິດທຸດົງ ນຳທີມໂດຍຍ່າເມດຕາ ຄະນະ ສາທຸ ກະໄດ້ມາຈາລິກ ມາແວ່ພັກຢູ່ໃນວັດເພິ່ນເນາະ ຂະນ້ອຍ. ໂດຍ. ເພາະວ່າມື້ອື່ນນັ້ນເປັນວັນທີ່ທາງຄະນະທາງນອກພາຍນອກເພິ່ນຈະມີການເລືອກຕັ້ງຫຍັງຕ່າງໆ ເຮົາກະໃຫ້ຄວາມເຄົາລົບເພິ່ນເນາະ. ໂດຍ ເພາະວ່າວຽກການບ້ານການເມືອງ ໂດຍ ເຮົາອັນເປັນ ກໍບໍ່ແຕກຕ່າງກັບວິໄນຂອງພະ. ໂດຍ. ຖ້າເຮົາໃຫ້ຄວາມເຄົາລົບກັນ ມັນກະຢູ່ດ້ວຍກັນແບບມີຄວາມສຸກເນາະ. ໂດຍ. ຖ້າເກີດເຮົາບໍ່ເຄົາລົບກັນ ມັນກະຢູ່ນຳກັນລຳບາກ. ໂດຍ. ນີ້ ວິໄນຂອງພະເຮົາກໍຕ້ອງເປັນຄົນທີ່ອ່ອນນ້ອມຖ່ອມຕົນອະ. ໂດຍ. ເປັນຄົນທີ່ເຄົາລົບອະ. ໂດຍ. ເຄົາລົບທາງນອກ ເຄົາລົບທາງໃນ ຈິດໃຈມັນອ່ອນໂຍນ ເຮົາກໍສາມາດທີ່ຈະດຳເນີນຊີວິດຢູ່ແບບມີຄວາມສຸກ. ໂດຍ. ຖ້າເກີດຈິດໃຈເຮົາແຂງກະດ້າງເດ້ບັດນີ້ ແນ່ນອນ ມັນກໍຊິລຳບາກເນາະ ຂະນ້ອຍເນາະ. ລຳບາກເລີຍ. ໂດຍ. ບໍ່ຍອມຮັບຟັງໃຜ ບໍ່ຍອມໃຫ້ຄວາມເຄົາລົບໃຜ ບໍ່ຍອມນັບຖືໃຜ ມັນກໍຢູ່ລຳບາກເນາະ. ແມ່ນ. ຄືມື້ວານນີ້ພວກເຮົາທັງທີມງານເຮົາມາແຕ່ກາບພໍ່ແມ່ຄູບາອາຈານເນາະ. ໂດຍ. ກໍໄດ້ດຳເນີນຕໍ່ທຸດົງ ທຸດົງຕັ້ງຕໍ່. ໂດຍ. ຈາກທີ່ບ່ອນເຄີຍຂ້າມໄປຫັ້ນນະ ກໍໄດ້ກັບມາຕໍ່ເສັ້ນທາງເກົ່າ. ກໍໄປ 2 ມື້ກັບ 2 ຄືນກັບ 3 ມື້ເນາະ ຂະນ້ອຍເນາະ. ໂດຍ. ບໍ່ໄດ້ເວລາສ່ຳນັ້ນເນາະ. ໂດຍ. ໄປພູມໃຈນັກທີ່ໄດ້ກາບພໍ່ທ່ານສົມພົບ. ໂດຍ. ໄດ້ມີໂອກາດໄດ້ກາບເພິ່ນສອງຄັ້ງ ຄັ້ງທີສອງແລ້ວ. ອໍ ໂດຍ. ເວລາໄດ້ຟັງທຳມະ ເພິ່ນເລົ່າເລື່ອງອານາປານະສະຕິ ລະອຽດລະອອນ ໄດ້ມີສະຕິຍ້ອນເພິ່ນ. ໂດຍ. ໄດ້ຟັງທຳມະແລ້ວ ໂອ້ຍ ເລື່ອງອານາປານະສະຕິນີ້ ເຂົ້າໄປຟັງເດີຍາດໂຍມເດີ 16 ຂັ້ນຕອນນີ້. ໂດຍ. ຂອງພະທ່ານສົມພົບນີ້ ພະທ່ານໃຫຍ່ເຮົານີ້ ໂອ້ ຄວາມລະອຽດເນາະ ຄວາມລະອຽດນີ້ສຸດຍອດເລີຍ. ຂ້ານ້ອຍໄດ້ມີສະຕິຍ້ອນເພິ່ນ ແຕ່ລາວສະພາວະໂອນເອນ ໂອນເອນນີ້. ໂດຍ. ສະພາວະທີ່ເຫັນນັ້ນເຫັນນີ້ ແບບໄປຄຸບໄປຫຍັງ ໄດ້ຈະເປັນບ້ານີ້. ໂດຍ. ເນາະ. ໂດຍ. ເຮົາມີສະຕິຍ້ອນພະທ່ານເດ້ ໄດ້ໄປກາບເມື່ອວານ ໄດ້ຈາໄປນວດຂາເພິ່ນ ໄດ້ເໝືອນລົມມັນຊິອັດຄໍ ມັນປີຕິເກີດນະ. ນ້ຳຕາມັນຊິລ່ວງໂລດ ນ້ຳຕາມັນຊິລ່ວງເລີຍ ບໍ່ກ້າເວົ້າຫຼາຍ ແລ້ວກໍອອກ ຖອນອອກມາ ເວົ້າຫຼາຍບໍ່ໄດ້. ໄດ້ເຫັນອະນິດຈັງ ຄວາມບໍ່ທ່ຽງຂອງເພິ່ນ. ແລ້ວກະເຫັນອະນິດຈັງແລ້ວມັນຄືຈິດເຮົາອ່ອນແລ້ວເນາະ ຂະນ້ອຍເນາະ. ໂດຍ. ຈິດອ່ອນແລ້ວທີນີ້ ປີຕິມັນເລີຍເກີດບ່ອຍຄັ້ງເຫຼືອເກີນ ເກີດດຸກັບຄົນທີ່ຈິດໃຈອ່ອນນີ້ແຫຼະ ຄົນທີ່ເຫັນທຳ ຄົນທີ່ເຫັນຄວາມແສງສະຫວ່າງນີ້ ຕ້ອງຈິດໃຈອ່ອນໄດ໋ ຂະນ້ອຍ. ແນ່ນອນ ຂະນ້ອຍ. ຄັນຈິດໃຈແຂງກະດ້າງນີ້ ອູ້ຍ ໄປໃສກໍມັນ ອັດຕາມັນສູງ ໄປໃສກໍບໍ່ໄດ້. ໂດຍ. ໄດ້ຢູ່ ໄດ້ແຕ່ໜຶ່ງມາກໍອາຍຸເຮົາກໍບໍ່ຍືນ ສອງມາມັນກໍເຂົ້າກັບຜູ້ຄົນກໍບໍ່ໄດ້. ໂດຍ. ຍ້ອນຫຍັງ? ໂດຍ. ຍ້ອນຄວາມບໍ່ພໍໃຈ ຍ້ອນຄວາມມັນແຂງກະດ້າງ ຍ້ອນຄວາມມັນຖືວ່າຕົວເອງດີຕົວເອງເດັ່ນເນາະ. ໂດຍ. ຕົວນີ້ແຫຼະ ເຫດຜົນ. ໂດຍ. ເຫດຜົນຂອງຄົນເຮົາ ທີ່ວ່າບຳເພັນພຽນພາວະນາ ຊອກຫາແຕ່ຄວາມສຸກ ຊອກຫາແຕ່ຄວາມສະຫງົບ ຊອກຫາແຕ່ຢາກສະຫງົບ ແຕ່ວ່າບໍ່ຍອມລົງມືກະທຳ ບໍ່ຍອມລົງມືປະຕິບັດ ມີແຕ່ ເວົ້າງ່າຍໆນະ ສັດທາບໍ່ເຕັມຮ້ອຍ ຄວາມພຽນບໍ່ເຕັມຮ້ອຍ. ໂດຍ. ມີແຕ່ໃຊ້ເອົາ ງ່າຍໆຄືໃຊ້ປັດໄຈຊື້ເອົາ ປັດໄຈຊື້ເອົາມັນບໍ່ໄດ້ເນາະ. ບໍ່ໄດ້ ປັດໄຈຊື້ບຸນມັນຍາກເດ້ເນາະ. ມັນຍາກ ແບບວ່າໃຈເຮົາມັນບໍ່ອ່ອນ ມັນບໍ່ນຸ້ມ ມັນບໍ່ຍິນດີເນາະ. ໂດຍ. ແບບຄ້າຍໆຄືມັນຕ້ອງເຮັດຫຍັງດ້ວຍຈິດດ້ວຍໃຈເນາະ ມັນຈັ່ງຊິເປັນບຸນຫັ້ນນະ ບໍ່ແມ່ນວ່າດ້ວຍກາຍ ກາຍກໍກາຍຢູ່ ແຕ່ວ່າຕ້ອງໃຈມັນຕ້ອງອ່ອນນ້ອມນຳ ແມ່ນບໍ່ຂະນ້ອຍ? ໂດຍ. ມື້ນີ້ເຮົາຊິມາເວົ້າເລື່ອງ ຄວາມສະຫງົບບໍຫັ້ນນະ? ໂດຍ ຄວາມສະຫງົບ. ໂດຍ ໃຫ້ຂໍນະມັດສະການເດີ ພໍ່ແມ່ຄູບາອາຈານ ໂດຍ ຜູ້ໃດເຂົ້າມາກໍໄດ້ ບໍ່ວ່າທັງເມືອງໄທ ທັງເມືອງລາວເຮົາ ຂໍໂອກາດເນາະ ນຳພໍ່ແມ່ຄູບາອາຈານ ນຳພະເຖລະ ແລະ ກັນລະຍານະມິດ. ໂດຍ ຂໍໂອກາດເນາະ ຖ້າເກີດວ່າຂ້ານ້ອຍເທດຫຍັງເປັນປະໂຫຍດ ກໍນຳໄປໃຊ້ເນາະ ຂ້ານ້ອຍເນາະ. ໂດຍ ໂດຍ ຖ້າຄຳໃດທີ່ໄດ້ມັນຜິດພາດໄປ ກະເຮົາຍັງເປັນຜູ້ໃໝ່. ໂດຍ ຕ້ອງຂໍອະໄພເນາະ. ເພາະວ່າການຮຽນຮູ້ເຮົາຍັງບໍ່ເທົ່າເຖິງການ. ໂດຍ ເພາະວ່າໄດ້ແຕ່ປະສົບການເນາະ. ໂດຍ ມີ ໄດ້ແຕ່ປະສົບການ. ໄດ້ຍິນຍ່າວ່າເປັນຜູ້ໃໝ່ກໍໄດ້ຄືຄຳຖາມມາ ເຂົາຄອມເມັນໃນຄລິບ ເຂົາວ່າເມື່ອຍັງມີກິເລດຢູ່ ຍັງບໍ່ທັນໄດ້ບັນລຸ ຄືເວົ້າລົງໂຊຊຽວ ເວົ້າລົງຄລິບ ເວົ້າລົງເຟສບຸກ ຍ່າມີຄວາມເຫັນຈັ່ງໃດ? ໂດຍ ກະຄົນເຮົາເນາະ ຖ້າເຈີຄວາມສະຫງົບແລ້ວ ກະຢາກໃຫ້ຍາດໂຍມຍາດຕິທຳ ຜູ້ອຸປະຖຳຄ້ຳຊູບໍລິສັດທັງສີ່ ຢາກໃຫ້ໄດ້ຍິນໄດ້ຟັງຈາກ ໂດຍ ນັກປະຕິບັດ ຈາກຄົນທີ່ປະຕິບັດ ເພາະມັນໄດ້ລິມລົດຊາດ ບໍ່ຈຳເປັນຕ້ອງບັນລຸດອກ ແຄ່ຮູ້ຈັກສະພາວະຂອງຈິດທີ່ມັນເກີດຂຶ້ນແລ້ວກໍດັບໄປ. ໂດຍ ຮູ້ຈັກຄວາມຄິດ ໂຕນີ້ກໍສ້າງຄວາມສະຫງົບໃຫ້ເຈົ້າບໍ່ມີປະມານແລ້ວ. ໂດຍ ຖ້າເກີດວ່າເຈົ້າບໍ່ຮູ້ຈັກຄວາມຄິດນະ ເຈົ້າບໍ່ຮູ້ຈັກຄວາມຄິດຂອງຜູ້ອື່ນນະ ເຈົ້ານັ້ນເປັນຄົນພານ. ໂດຍ ຂ້ອຍເປັນນັກປະຕິບັດ ຂ້ອຍຮູ້ຈັກຈິດ ຮູ້ຈັກໃຈຕົວເອງ ຮູ້ຈັກຄວາມຄິດຕົວເອງ. ໂດຍ ດີ ເຈົ້າເວົ້າຈັ່ງຊັ້ນມາກະຂໍໂມທະນາກັບບຸນນຳເຈົ້າເນາະ. ໂດຍ ເພາະວ່າສິ່ງນີ້ມີ ສິ່ງນີ້ຈຶ່ງມີ. ໂດຍ ຄັນບໍ່ມີສຽງກະທົບ ຂ້ອຍກໍບໍ່ຮູ້ຈັກວ່າຈິດຂ້ອຍຊິນອນບໍ່ ຫຼືວ່າຊິນິ່ງ ຫຼືວ່າຊິຕີງເນາະ. ໂດຍ ຕ້ອງມີສຽງກະທົບມາກະສຸດ ຖືວ່າເປັນນັກປະຕິບັດນະ ຕ້ອງຍອມປະເຊີນທຸກຢ່າງເນາະ ຂ້ານ້ອຍເນາະ. ແນ່ນອນເດີ ຂ້ານ້ອຍ ຈະປະເຊີນທຸກຢ່າງ ກະໂມທະນານຳເນາະ ບໍ່ວ່າຈະຍິນດີຍິນຮ້າຍ ເຫດຂອງຄວາມບໍ່ສະຫງົບນີ້ ຂ້ານ້ອຍໄດ້ເປັນມາກ່ອນ. ໂດຍ ກ່ອນທີ່ພັນສາໜຶ່ງ ພັນສາສອງ ກ່ອນມື້ທີ່ຂ້ານ້ອຍບວດມາ ຂ້ານ້ອຍບໍ່ເຄີຍສະຫງົບເລີຍ ຕະຫຼອດເວລາ 3 ປີ. ຍ້ອນຫຍັງເຫດບໍ່ສະຫງົບ? ຍ້ອນວ່າຂ້ານ້ອຍນີ້ບໍ່ຮູ້ຈັກເຫດຂອງມັນ. ໂດຍ ເຫດຫຍັງ? ເຫດຂອງຄວາມສະຫງົບ ເປັນຫຍັງມັນຖືບໍ່ສະຫງົບ? ຍິ່ງນັ່ງຫຼັບຕາປຶບ ຄວາມຄິດລຸມເຂົ້າ ລຸມເຂົ້າ ລຸມເຂົ້າ ຈິດໃຈມັນຟຸ້ງ ຟຶບຟັບ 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 ມັນເຕັ້ນ. ມັນເອາະໆ ຊິນັ່ງເອົາຫຍັງມັນວະ? ແລ້ວເຮົາບໍ່ຮູ້ຈັກເຫດຜົນຂອງມັນ ເປັນຫຍັງມັນບໍ່ສະຫງົບ? ຈິດດວງນີ້ນະ ມັນຄືຟຸ້ງຊ່ານຕະຫຼອດເລີຍ. ເວລານັ່ງໄປສັກພັກໜຶ່ງ ປວດຂາອອກໆ ມັນວ່າ ໄປເຊື່ອ ຈິດກໍເລີຍອອກ. ໂດຍ ມານັ່ງປຶບ ເຂົ້າໄປປຶບ ຄວາມຄິດມັນລຸມເຂົ້າ ລຸມເຂົ້າ ຕອນນີ້ກໍໄອ້ຫຍັງມາກັດໜ້ອຍໜຶ່ງ ມົດມາກັດຂ້ານ້ອຍ ມັນກໍປັດ ຫງຸດລຳຄານ ແລ້ວກໍອອກ ອອກຈາກສະມາທິເນາະ. ຍ້ອນເຫດຫຍັງມັນຖິງບໍ່ສະຫງົບອະ? ເຫດຫຍັງ? ກໍເຫດຂອງຈິດມັນຟຸ້ງຊ່ານ ແມ່ນບໍ່ຂ້ານ້ອຍ? ວາງໃຈ ຍ້ອນວ່າເຮົາບໍ່ຮູ້ຈັກຕົ້ນເຫດມັນມາຈາກໃສ ເປັນຫຍັງຄືບໍ່ສະຫງົບ? ຍ້ອນວ່າເຮົານີ້ໄປພໍໃຈສິ່ງທີ່ເຮົາມັກ. ໂດຍ ສິ່ງທີ່ເຮົາບໍ່ມັກ ສິ່ງທີ່ເຮົາພໍໃຈ ສິ່ງທີ່ເຮົາບໍ່ພໍໃຈ ຈິດເຮົາເລີຍຟຸ້ງຊ່ານຂ້ານ້ອຍ. ໂດຍ ຍ້ອນເຮົາວາງອຸເບກຂາບໍ່ໄດ້ ໂດຍ ຈາກສິ່ງທີ່ເຮົາພໍໃຈແລະບໍ່ພໍໃຈຫັ້ນ. ໂຕນີ້ເດ້ ໂດຍ ທີ່ເຫດທີ່ເຮົາບໍ່ສະຫງົບຄູ່ມື້ນີ້ນະ ນັກປະຕິບັດເຮົານະ ໂດຍ ຕ້ອງຈຳໄວ້ນະ ວ່າເຫດມັນມາຈາກເຫດໂຕນີ້. ນັ່ງບໍ່ຮອດ 30 ນາທີ ມັນກະເຈັບປວດເວທະນາ ໂລກກຳໂລກເວນ ມັນມາທັນທີເລີຍ. ໂລກຄວາມຄິດກໍໂລກກຳໂລກເວນ ຍ້ອນເຮົາອາຍະຕະນະໄປເຫັນມັນ ແລ້ວກໍຄວາມຈຳປຶບ ອ່ານໜັງສືປຶບ ສັນຍາປຶບ ແລ້ວມັນກໍຈຳ ແລ້ວຄິດ ເຮັດໃຫ້ເຮົາຟຸ້ງຊ່ານບາດນີ້. ໂດຍ ຈິດໃຈມັນກໍເຕັ້ນຕຶບຕັບ ຕຶບຕັບ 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 ຄວາມຄິດມັນກໍປັ່ນປ່ວນ ຕູ້ປຸງແຕ່ງມັນກໍພາອອກ ອອກ ອອກ ວ່າຊິນັ່ງເອົາຫຍັງ. ນີ້ເຫດຂອງບໍ່ສະຫງົບ. ຖ້າເຫດມັນຢາກສະຫງົບເດ້ບາດນີ້ ເຫດຂອງຢາກສະຫງົບນີ້ ມັນຕ້ອງມີສັດທາກ່ອນເດ້. ມັນຕ້ອງມີສັດທາດ້ວຍ ມີສັດທາປຶບ ໂອ້ ສັດທາຂອງອົງສຳມາສຳພຸດທະເຈົ້າ ລະນຶກເຖິງເພິ່ນເວລາກາບ ເວລາໄຫວ້ ລະນຶກເຖິງພະພຸດທະເຈົ້າ ຝຶກໃຫ້ໃຈອ່ອນໂຍນເນາະ ຝຶກໃຫ້ໃຈອ່ອນໂຍນ. ໂດຍ ແລະກະຄວາມພຽນເຈົ້າຕ້ອງເປັນເລີດ. ໂດຍ ຄວາມສັດທາເຈົ້າກໍເປັນເລີດ ຄວາມພຽນເຈົ້າກໍເປັນເລີດ ສິນເຈົ້າກໍຕ້ອງບໍລິບູນ. ໂດຍ ດ້ວຍກາຍວາຈາໃຈ ຄິດດີ ເວົ້າດີ ກະທຳດີ ເຖິງຈິດເຈົ້າຈະສະຫງົບ. ໂດຍ ຖ້ານັ້ນເຈົ້າບໍ່ສະຫງົບແນ່ນອນ ລ້ານເປີເຊັນເລີຍໂຕນີ້. ມັນເຂົ້າຂ່າຍຄື ມັນກໍຖືກກັບປະລິຍັດເລີຍເດ້. ມັນມີເອີ້ນວ່າອິນຊີຫ້ານະ ສັດທາ ສິນ ຈາຄະ ສະມາທິ ສະຕິ ປັນຍາເດ້. ໂດຍ ມັນກໍເຂົ້າຂ່າຍເບິດເດ້. ເມື່ອມີສັດທາແລ້ວກໍຄືຄວາມພຽນເລັ່ງ ທີ່ຍ່າເວົ້ານະ. ໂຕນີ້ທີ່ ໂດຍ ອາຈານເພັດເວົ້ານີ້ ຂ້ານ້ອຍກໍບໍ່ຮູ້ຈັກວ່າ ໂດຍ ປະລິຍັດມັນເປັນແບບນີ້ເນາະ ເນາະ ແຕ່ວ່າ ໂດຍ ຂ້ານ້ອຍເທດຈາກຈິດຂ້ານ້ອຍ ຈາກຈິດ. ແຕ່ສຽງກະທົບເຂົ້າມາປຶບນີ້ ປັນຍາຂ້ານ້ອຍເກີດປັບໂລດເດ້. ໂດຍ. ກະທົບມາປຶບ ປັນຍາກໍເກີດປັບ. ເປັນຫຍັງຂ້ານ້ອຍບໍ່ສົນໃຈເລື່ອງຜູ້ອື່ນເຂົານະຂ້ານ້ອຍ? ໂດຍ. ຍ້ອນວ່າຫຍັງ? ຍ້ອນວ່າຂ້ານ້ອຍເບິ່ງຈິດຕົວເອງ. ໂດຍ ໂດຍ. ເບິ່ງຈິດແລ້ວທີນີ້ ເບິ່ງຈິດເບິ່ງລົມ ເບິ່ງໄປ ບໍ່ເບິ່ງຜູ້ອື່ນ ໃຜຈະເປັນຫຍັງກໍແລ້ວແຕ່ ຂ້ານ້ອຍຮູ້ສຶກ ເບິ່ງເຈົ້າຂອງເອງເນາະ. ແມ່ນ ເບິ່ງແຕ່ລ້ຽງຮ່າງກາຍໂຕນີ້ ເຮັດຈັ່ງໃດຮ່າງກາຍມັນຈະຢູ່ກັບເຮົາໄດ້. ໂດຍ. ເຮັດຈັ່ງໃດເຮົາຊິລ້ຽງຮ່າງກາຍນີ້ໄປຮອດເວລາເຮົາຊິຂ້າມນ້ຳຫັ້ນວິດຝັ່ງແລ້ວກໍຄ່ອຍປ່ອຍຮ່າງກາຍ. ໂດຍ. ຕາບໃດທີ່ເຮົາຍັງຂ້າມນ້ຳບໍ່ໄດ້ ຢ່າເພິ່ງປ່ອຍຮ່າງກາຍ. ໂດຍ. ໃຫ້ລ້ຽງມັນກ່ອນ ຮັກສາມັນກ່ອນ ມັນຈະເປັນຫຍັງກໍແລ້ວແຕ່ ສິ່ງໃດ ສິ່ງທີ່ບໍ່ດີ ສິ່ງທີ່ເປັນບາບເຮົາບໍ່ເຮັດ. ໂດຍ. ສິ່ງທີ່ເປັນອະກຸສົນເຮົາກໍບໍ່ເຮັດ ສິ່ງທີ່ເປັນກຸສົນ ເປັນຄຸນງາມຄວາມດີ ສ້າງບຸນບາລະມີ ສ້າງສະສົມໄວ້ຫຼາຍໆໃນຊາດນີ້ ເຖິງເຮົາບໍ່ຫຼຸດ ເຮົາກໍເຫັນຄວາມຄິດຕົວເອງຂ້ານ້ອຍ. ແມ່ນຂ້ານ້ອຍ. ເຫັນຄວາມຄິດ ເຫັນຈິດຕົວເອງ ວ່າມັນເກີດດັບ. ໂດຍ. ໂຕນີ້ແຫຼະ ຄັນໃຜຢາກສະຫງົບນະ ເຮົາເຫັນໂຕນີ້ ເຮົາເຫັນເຫດຂອງມັນ ເຫດປຶບມັນເກີດຂຶ້ນ ຄວາມພໍໃຈປຶບ ແລະເຮົາບໍ່ໄດ້ສິ່ງທີ່ມັນພໍໃຈ ເຮົາບໍ່ໄດ້ດັ່ງໃຈເຮົາ ເຮັດໃຫ້ເຮົາເປັນທຸກ ເຮັດໃຫ້ເຮົາຟຸ້ງຊ່ານ ເຮັດໃຫ້ເຮົາບໍ່ສະຫງົບຂ້ານ້ອຍ. ເກີດອາລົມຫງຸດຫງິດ. ໂດຍ. ໂດຍ. ແລະສິ່ງທີ່ເຮົາບໍ່ພໍໃຈ ແລະເຮັດໃຫ້ຫຍັງ? ເຮັດໃຫ້ເຮົາເປັນທຸກ. ແມ່ນ. ເວລານັ່ງສະມາທິເຮົາກໍບໍ່ສະຫງົບຂ້ານ້ອຍ. ຖ້າເກີດເດ້ ເຮົາວາງເດ້ ບໍ່ສົນໃຈ ບໍ່ມີຫູ ບໍ່ມີຕາ. ບໍ່ມີຫູມີຕາ ບໍ່ແມ່ນວ່າບໍ່ມີແບບວ່າຄວັກອອກໄດ້ ບໍ່ແມ່ນໄດ໋ຂ້ານ້ອຍ. ໂດຍ. ຄືບໍ່ສົນໃຈອະ ບໍ່ສົນໃຈ ມັນຈະເຫັນຫຍັງກໍບໍ່ສົນໃຈ. ໂອ້ ຮູ້ຊື່ວ່າມັນເຫັນຊື່ໆ ແລ້ວກໍປ່ອຍມັນໄປ. ໂດຍ. ໄດ້ຍິນຊື່ໆກໍປ່ອຍມັນໄປ. ເຫດຄືຄົນບໍ່ມີຫົວໃຈນະ ເຂົາດ່າປຶບ ເຮົາບໍ່ຍຶດເປັນໂຕຂອງເຮົານີ້ນະ. ຄືຂ້ານ້ອຍດ່າຍາເພັດ ຍາເພັດເປັນຜີປອບຈັ່ງຊີ້. ໂດຍ. ຍາເພັດເຮັດຫູບໍ່ໄດ້ຍິນ ກໍບໍ່ມີຄວາມຄຽດແມ່ນບໍ່ຂ້ານ້ອຍ? ບໍ່ມີຫຍັງ. ເຮົາກໍສະຫງົບບໍ່ລະ? ສະຫງົບແຫຼະ. ຄວາມສະຫງົບນີ້ເກີດຈາກການຂັນຕິອົດທົນຂ້ານ້ອຍ. ໂດຍ. ຖ້າເກີດອົດທົນຫຼາຍໆ ຄວາມສະຫງົບມັນຈະເກີດ. ໂດຍ. ຍ້ອນຫຍັງ? ຍ້ອນວ່າບາລະມີຈາກຄວາມອົດທົນຂ້ານ້ອຍ. ໂດຍ. ໂຕນີ້ເດ້. ມັນເອີ້ນວ່າໃຊ້ເຖິງຄວາມອົດທົນນະ ມັນກໍເປັນໃຊ້ເຖິງປັນຍານຳ ແບບວ່າມັນສະຫງົບ ໜຶ່ງສະຫງົບ ສອງສະຫງົບ ມັນມີສອງສະຫງົບ ສະຫງົບໜຶ່ງສະຫງົບສະມະຖະ ແລ້ວກໍສະຫງົບໜຶ່ງສະຫງົບວິປັດສະນາເດ້ຂ້ານ້ອຍ. ສະຫງົບສະມະຖະນີ້ ໂດຍ. ເຂົາຊິເວົ້າຫຍັງກໍຫງຸດຫງິດ. ໂດຍ. ເວົ້າຫຍັງກໍເປັນທຸກ. ຍ້ອນຫຍັງ? ໄປຍຶດເດ້. ໂດຍ. ໄປຍຶດສະຫງົບໂຕນັ້ນ. ຖ້າສະຫງົບໄດ້ກໍ ໂອ້ ຮູ້ສຶກຊື່ວ່າສະຫງົບຂ້ານ້ອຍ. ຜູ້ວ່າ ໂອ້ ສະຫງົບນີ້ກໍບໍ່ທ່ຽງ ມື້ໜ້າກໍບໍ່ສະຫງົບ. ສະຫງົບກໍເຮັດ ບໍ່ສະຫງົບກໍເຮັດ. ຖ້າຮູ້ຈັກເຫດຂອງມັນບໍ່ສະຫງົບ ຮູ້ຈັກເຫດມັນຟຸ້ງຊ່ານ ເຈົ້າຊິສະຫງົບທັນທີຂ້ານ້ອຍ. ໂດຍ. ຍ້ອນຫຍັງ? ຍ້ອນເຮົາໄປຂັນຕິອົດທົນໂຕນັ້ນ ເຮົາຊິສະຫງົບ. ເຮົານັ່ງນີ້ຂ້ານ້ອຍ ເວລາເຮົານັ່ງນີ້ ມັນຮູ້ສຶກມັນຄັນຂ້ານ້ອຍ ອົດທົນ ຂັນຕິນີ້ແຫຼະ ໃຊ້ຄວາມຂັນຕິນີ້ແຫຼະຂ້ານ້ອຍ ກໍມັນຊິສະຫງົບໄດ້. ຂັນຕິ ດຶງເຂົ້າປ່ອຍອອກ ລຸຍລົມອອກ ດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກ ລຸຍ ລຸຍ ດັບປຶບ ມັນຈະນິ່ງຂຶ້ນ. ພໍມັນນິ່ງປຶບ ມັນມີສາມຢ່າງຂ້ານ້ອຍ ທີ່ເກີດວ່າເຮັດໃຫ້ເຮົາເຫັນລົມຂ້ານ້ອຍ. ໂດຍ. ເຫັນລົມປຶບ ເຮົາສົນໃຈແຕ່ລົມ ຮູ້ຈັກເຂົ້າ ຮູ້ຈັກອອກ ເຮົາບໍ່ສົນໃຈຄວາມຄິດຂ້ານ້ອຍ. ອັນດັບທີສອງຄືບໍ່ສົນໃຈຄວາມຄິດ. ອັນດັບສາມຄືເຮົາເອົາລູກກະຕາເຮົານີ້ ພິກເຂົ້າມາຂ້ານ້ອຍ. ໂດຍ. ເພັ່ງເຂົ້າມາໃສ່ກະດູກນີ້ ກະດູກຄາກຊາກນີ້ ມັນຈະເບົາຂຶ້ນເລີຍຂ້ານ້ອຍ. ໂດຍ. ໄປຊັ້ນທີໜຶ່ງເລີຍ. ຊັ້ນທີໜຶ່ງປຶບ ເບົາປຶບນີ້ ເຈົ້າຈະນັ່ງໃນລົມເລີຍຂ້ານ້ອຍ. ບາດນີ້ນັ່ງລົມປຶບ ເວທະນາກໍບໍ່ເກີດເດ້. ຄັນວ່າຮອດ 2 ຊົ່ວໂມງເຄິ່ງມັນເຖິງຈະເກີດ. ເກີດປຶບ ເຮົາບໍ່ເພັ່ງ ບໍ່ເພັ່ງໃສ່ໝ່ອງເວທະນາເດ້ ເຮົາເພັ່ງແຕ່ໃສ່ກະດູກຄາກຊາກນີ້. ໂດຍ. ຫຼືວ່າເພັ່ງໃສ່ລົມ ເຫັນແຕ່ລົມຢ່າງດຽວ ມັນຍິ່ງຈະວິດຈາກເວທະນາ. ແຕ່ເພັ່ງຈາກກະດູກຄາກຊາກນີ້ ຍັງຊິເກີດເວທະນາໄດ້ຂ້ານ້ອຍ. ເພາະວ່າຄວາມເບົານີ້ ຖ້າເຮົາເຫັນລົມຊັດເຈນແລ້ວ ລົມລະອຽດແລ້ວ ເຮົາເພັ່ງໃສ່ກະດູກນີ້ ຈະເຫັນຫົວກະໂຫຼກຄາກຊາກຢູ່ ເຫັນຕາໂກນໆ ເຫັນຫູດັງ ເຫັນແຂ້ວຄາກຊາກ ເຫັນກະດູກຄາກຊາກເປັນສີຂາວຂ້ານ້ອຍ. ມັນຈະເບົາ ເບົາເລີຍແຫຼະ. ລອງເຮັດເບິ່ງ. ອັນນີ້ເບົາວິ່ງເລີຍ ແລະເຫັນແຕ່ລົມມັນ ລົມນີ້ຮູ້ຄວາມຮູ້ສຶກຊື່ໆໄດ້ຂ້ານ້ອຍ. ໂດຍໆ. ມັນຈະດັງອີດ ເໝືອນກັບແບບວ່າລົມພັດເຮົາເຢັນໆ ຂ້ານ້ອຍນະ. ໂດຍໆ. ແບບຄວາມຮູ້ສຶກເທົ່ານັ້ນເອງຂ້ານ້ອຍ. ໂດຍ. ເມື່ອມັນລົມປັບປຶບ ເວລາລົມຫາຍປຶບ ມັນຈະໜັກລົງ. ເຮົາກໍຄືນເຂົ້າມາ ແຕ່ວ່າລົມລະອຽດນີ້ ມັນຈະຫຼຽວບໍ່ເຫັນແລ້ວຂ້ານ້ອຍ. ມັນຈະບໍ່ເປັນແທ່ງຄວັນໆ ຢາສູບບໍ່ເຫັນເດ້. ມັນຈະເປັນລະອຽດເລີຍ ມັນຈະສາມລະດັບໜ້ອຍ. ຖ້າຜູ້ໃດເຂົ້າໄປປຶບ ຮອດລະດັບທີໜຶ່ງເປັນລົມຄວັນ ອັນດັບທີສອງ ຈະເປັນເມັດພອຍ, ອັນດັບທີສາມ ໂດຍ ຈະເປັນເມກ ຈະຫາຍໄປເລີຍ. ໂດຍ ໂຕນີ້ຈະເຮັດໃຫ້ເຮົາມີຄວາມສຸກທີ່ສຸດ. ໂດຍ ສະຫງົບນີ້ເຮັດໃຫ້ຈິດໃຈເຮົາໃສເດ້ຂະນ້ອຍ. ເກີດຈາກຄວາມສະຫງົບ ເມື່ອມັນໃສແລ້ວ ຈະເຫັນສັດຈະຄວາມຈິງ ໂດຍ ວ່າເຮົາເຫດໃດທີ່ເຮົາທຸກ ເຫດມັນທຸກມາຈາກໃສ? ມາຈາກເກີດແກ່ເຈັບຕາຍຂະນ້ອຍ. ແລະກະອັນດັບທີສອງ ກໍມາຈາກຕັນຫາທີ່ເຮົາຢາກ. ໂດຍ ໂດຍ ໂຕນີ້ເຫດຂອງທຸກຂະນ້ອຍ. ແມ່ນແລ້ວໂຕນັ້ນ ສຳຄັນ ຕູ້ຕັນຫານີ້ແຫຼະ ທີ່ຍ່າເວົ້າມານີ້ ມັນເປັນທັງສະມະຖະ ມັນເປັນທັງວິປັດສະນາເລີຍ. ແມ່ນບໍ່? ເພາະວ່າມັນເຫັນໄຕລັກເລີຍນະ ເລີຍທີ່ມີການກຳນົດຮູ້ກະດູກກັກສາກນີ້ ກຳນົດຮູ້ແລ້ວ ມັນເປັນສະມະຖະເລີຍ. ໂດຍ ບັດນີ້ເຮົາເຫັນຄວາມຈິງເລີຍ ເຮົາເຫັນວ່າມັນບໍ່ສວຍບໍ່ງາມ ມັນເປັນນັ້ນເປັນນີ້ ມັນບໍ່ທ່ຽງ ມັນເປັນ ເອີ້ນວ່າຂອງ ອີຫຍັງ ພາສາເຮົາວ່າຂອງປະຕິກູນ ຂອງບໍ່ມີຕົວຕົນເນາະ. ໂດຍ ດີແລ້ວ ດີແລ້ວຂະນ້ອຍ ມັນເປັນ ອັນນີ້ມັນເກີດຈາກການເຮົາ ມັນກໍໄດ້ຊິສະຫງົບ. ໂດຍ ເຮັດ ມື້ຄືນນີ້ເຮົານັ່ງເດ້ຂະນ້ອຍ. ໂດຍ ໂດຍ ມື້ຄືນນີ້ເຮົານັ່ງສາມຄັ້ງ. ໂດຍ ຂະນ້ອຍກໍຜິດແປກວ່າ ຂະນ້ອຍນັ່ງມື້ລະຄັ້ງຫຼືສອງຄັ້ງ ຂະນ້ອຍຈະອີ່ມນະ. ແຕ່ມື້ຄືນນີ້ສາມຄັ້ງ ສາມຄັ້ງແລ້ວນີ້ ແຕ່ລະມື້ບໍ່ຄືກັນເດ້ຂະນ້ອຍ. ໂດຍ ແຕ່ລະມື້ມັນປ່ຽນແປງເດ້ຂະນ້ອຍ ມັນອະນິດຈັງບໍ່ທ່ຽງເດ້ຂະນ້ອຍ. ໂດຍ ແບບນີ້ເປັນແບບນີ້ ມື້ອື່ນເປັນແບບນີ້ ມື້ຮືເປັນແບບນີ້. ມັນຈະຂຶ້ນໄປລະດັບໄປຂະນ້ອຍ. ໂດຍ ມັນບຶບໄປ ມັນຂຶ້ນໄປອີກຊັ້ນໜຶ່ງ ບຶບໄປ ຂຶ້ນອີກຊັ້ນໜຶ່ງ ຊັ້ນໜຶ່ງຈະ ມັນອີກຊັ້ນໜຶ່ງອະ ປ.1 ກັບ ປ.2 ຮຽນໜັງສືບໍ່ຄືກັນເດ້ຂະນ້ອຍ. ໂດຍ ໂດຍ ແມ່ນບໍ່? ແມ່ນ. ອັນນີ້ຄືກັນ ຍາດໂຍມ ອັນນີ້ຄືກັນ ຊັ້ນໜຶ່ງກໍບໍ່ຄືກັນ ຊັ້ນສອງກໍບໍ່ຄືກັນ ຊັ້ນສາມກໍບໍ່ຄືກັນ ມັນເປັນຄົນລະຊັ້ນໄປ ມັນລະດັບໄປຂະນ້ອຍ. ຈະພິຈາລະນາໄປເລື້ອຍໆ ແຕ່ຄວາມເຮົາສະຫງົບນີ້ ໂດຍ ດີແລ້ວ ທີ່ວ່າໂຍມເພິ່ນເວົ້າມານີ້ກະ ຢ່າໄປເພັ່ງໂທດຄູບາອາຈານເນາະ ມັນຊິເປັນການປະໝາດເນາະ ທີ່ວ່າເວົ້າມານະ. ແຕ່ວ່າກໍດີ ແຕ່ວ່າເພິ່ນ ເພາະວ່າເຮົາບໍ່ໄດ້ຮູ້ສຶກ ເຮົາບໍ່ຈັກກັບຄູບາອາຈານປານໃດເນາະ. ເຮົາບໍ່ຈັກເພິ່ນດີນະ. ອັນນີ້ຄູບາ ເຮົາບໍ່ຈັກຈິດໃຈເພິ່ນ ວ່າເພິ່ນຊິບັນລຸຫຼືບໍ່ ເພິ່ນບໍ່ບັນລຸເນາະ. ເຮົາຕ້ອງຕິດຕາມເພິ່ນ ຟັງທຳມະເພິ່ນກ່ອນເນາະ. ບໍ່ບັນລຸດອກ ຄູບາເປັນຄົນທຳມະດາ ຍ່າງຕາມດິນເກີບກໍບໍ່ໄດ້ໃສ່ເທົ່ານັ້ນເອງ. ແມ່ນ. ກິນຫຍັງກະສ່ຳມະເນນນີ້ ສ່ຳສ່ຽວເລີຍ. ໂດຍ ເວົ້າຕາມຊື່ເລີຍ. ຄົນ ຄູບາບໍ່ຖືຫຍັງ. ໂດຍ ກິນກະກິນໄປ ສັນໆໄປ. ເພາະວ່າສິ່ງນີ້ຖືແລ້ວມັນໜັກ ຄູບາຈະຖືໄປເຮັດຫຍັງ? ໂດຍ ທຸກສິ່ງທຸກຢ່າງນີ້ ມີຫຍັງ ຄືພີ່ຄືນ້ອງ ຄືພໍ່ຄືແມ່ ຄືລູກ ກິນນຳກັນ. ບໍ່ຖື ຖືເຮັດຫຍັງມັນໜັກ. ເຮົາເປັນຄົນທຳມະດາດີແລ້ວອາຈານ. ໂດຍ ຢ່າເປັນຢ່າງນັ້ນຢ່າງນີ້ເລີຍ. ໂດຍ ຢ່າເປັນພະນັ້ນແບບນັ້ນ ຢ່າເປັນເລີຍ. ມັນທຸກ ມັນລຳບາກ ເປັນຄົນທຳມະດາເດີນດິນນີ້ ບິນທະບາດສັນນີ້ ຕາມພໍ່ເຮົາເນາະ. ໂດຍ ອຸ້ມບາດບໍ່ຖິ້ມບາດນີ້ ເອີ້ນໄປ ເຄົາລົບເຈົ້າໜ້າທີ່ ເຄົາລົບບ້ານເມືອງ ເຄົາລົບພໍ່ແມ່ຄູບາອາຈານ. ໂດຍ ຢູ່ໃສເຮົາກໍກາບເຮົາໄຫວ້ ເຮົານ້ອມຖ່ອມຕົນໄປໃສເຮົາກໍກາບເຮົາກໍໄຫວ້ພໍ່ແມ່ຄູບາອາຈານ. ໃຜຊິຜິດໃຜຊິຖືກເລື່ອງຂອງເຂົາ. ໂດຍ ເຮົາເດີນຕາມພໍ່ເຮົາໄປ. ໂດຍ ຕາມເສັ້ນທາງນຳພໍ່ທີ່ວາງໄວ້ ມັກອົງແປດ ເນາະ ເນາະ ຂະນ້ອຍ. ໂດຍ ສິນ ສະມາທິ ປັນຍາ ເນາະ ຂະນ້ອຍເນາະ. ໂດຍ ເດີນໄປ ໃຜເວົ້າຫຍັງໃຫ້ຄູບາເດີ ຄູບາໃຫ້ອະໄພ ຄູບາບໍ່ເອົາຜິດ ຄູບາບໍ່ຢາກມີຜິດມີຫຍັງ. ກໍໃຫ້ອະໄພ ໃຫ້ອາຍຸ ວັນໂນ ສຸຂັງ ພະລັງ. ຖ້າເຈົ້າເວົ້າແລ້ວມີຄວາມສຸກ ຂໍໃຫ້ເຈົ້າເວົ້າຕໍ່ໄປເນາະ. ໂດຍ ເພາະວ່າຄູບາກໍຢາກມີປັນຍາ ຍ້ອນຫຍັງ? ຍ້ອນສຽງກະທົບເນາະ ຂະນ້ອຍເນາະ. ແນ່ນອນ ບໍ່ເປັນຫຍັງ. ເພາະວ່າຄູບານີ້ມາບວດນີ້ ຄູບາຍອມທຸກສິ່ງທຸກຢ່າງ ຍອມມາແຕ່ມື້ແລກແລ້ວ ຍອມກິເລດຕັນຫາ ຍອມອັດຕາຕົວຕົນ ຍອມທິດຖິມານະ ຍອມໃຫ້ເຂົາເວົ້າ ຍອມໃຫ້ເຂົາດ່າ. ຄູບາເປັນຜູ້ຂໍທານ ເປັນພະຂໍທານຂະນ້ອຍ. ແນ່ ຂໍຄູ່ມື້ຂະນ້ອຍ. ຂໍຄູ່ມື້ ຖ້າໂຍມບໍ່ໃສ່ບາດ ຄູບາກໍບໍ່ມີສັນ. ໂດຍ ຄູບາຈຳເປັນຕ້ອງຂໍ ຂໍນີ້ ໜ້າຕາເຮົານີ້ ເຮົາບໍ່ມີກຽດ ບໍ່ມີສັກສີຂະນ້ອຍ. ໂດຍ ປະຕິບັດທຳ ບໍ່ມີກຽດ ບໍ່ມີສັກສີ ບໍ່ມີອັດຕາ ບໍ່ມີຕົວຕົນ ບໍ່ມີວັນນະ ມີແຕ່ສະເໝີຕົ້ນສະເໝີປາຍ. ໂດຍ ບໍ່ແບ່ງບັນວັນນະ ບໍ່ແບ່ງປັນກັນ ວ່ານ້ອຍວ່າໃຫຍ່ ວ່າອີ່ຫຍັງ ວ່າລ່ຳວ່າລວຍ ວ່າສູງຕ່ຳ ບໍ່ ມີສະເໝີກັນລ້ວນເລີຍຂະນ້ອຍ. ປະຕິບັດໄປເລິກໆ ເລິກໆ ມັນຊິຮູ້ເອງເນາະ. ຮູ້ເອງ ເພິ່ນ ວ່າແບບ ມັນຊິອອກຈາກຄວາມມີຄວາມເປັນ ມັນຊິບໍ່ຢາກເປັນຫຍັງແຖມເນາະ. ບໍ່ຢາກເປັນຫຍັງ. ຄືຍ່າເວົ້າ ມັນບໍ່ຢາກເປັນຫຍັງ ແບບບໍ່ຢາກຖືຕົນ ບໍ່ຢາກຖືໂຕ ບໍ່ຢາກຈັ່ງຊັ້ນຈັ່ງຊີ້ ມີແຕ່ວ່າລາບຍົດສັນລະເສີນກໍແຮງບໍ່ຢາກເປັນຕົວນັ້ນ. ທີ່ຂ້ານ້ອຍປະຕິບັດ ທີ່ຂ້ານ້ອຍເຮັດນີ້ ຂ້ານ້ອຍຍ່າງທຸດົງບໍ່ຢຸດບໍ່ຢ່ອນ ຍ້ອນຫຍັງ? ຍ້ອນຢາກເປັນ ນີ້ ຄວາມຢາກ ຢາກເປັນຄືດິນ ຄືທຳມະຊາດບໍ? ບໍ່ ຢາກເປັນໃຫ້ຜູ້ທີ່ຢູ່ຕາມຫຼັງຫັ້ນນະ ຄືສາມະເນນ ໃຫ້ເຂົາເຫັນ ຮູ້ຈັກວ່າ ເອີ ເພິ່ນພາເຮັດແນວນີ້ຫັ້ນນະ ຂ້ານ້ອຍ. ແບບວ່າໃຫ້ຜູ້ອື່ນສຶກສາ ແລ້ວກໍປະຕິບັດຕາມເນາະ. ແມ່ນ ແລ້ວກໍເຮົາຕິດຕາມ ເຮົາເຮັດຕາມພໍ່ແມ່ຄູບາອາຈານ ເຮົາເອົາໄດ້ຄວາມຮູ້ຈາກພໍ່ແມ່ຄູບາອາຈານ ເຮົາກໍເດີນຕາມເຮົາເອງ ແລ້ວກໍເຈີສະພາວະຕົວເອງ ແລ້ວກໍຜູ້ອື່ນໄປນຳກໍໄດ້ຄວາມຮູ້ນຳເຮົາ. ໄດ້ຄວາມຮູ້. ເອີ ເຮົາກໍໄດ້ເຜີຍແຜ່ໄປພ້ອມ ໄດ້ເວົ້າຄວາມຈິງທີ່ເກີດຈາກສະພາວະທີ່ເຮົາປະຕິບັດ ແລະເຂົ້າຜີປ່າຊ້າຕົວນີ້ເປັນແບບນີ້ ເປັນແບບນີ້ ເຈີໝາໃຫຍ່ ເຈີຜີປອບ ເຈີຜີເປດ ເຈີຫຍັງ ເຈີແຄ່ສຳຜັດແຄ່ສຽງ ເຈີບ້ານນີ້ວັດຮ້າງ ເຈີແນວນັ້ນ ເຈີແນວນີ້ ຂ້ອຍເວົ້າໃຫ້ຟັງ ແຕ່ວ່າເຈີເປັນໂຕບໍ່ເຈີເນາະ ແຕ່ຄວາມຮູ້ສຶກວ່າເປັນແສງເປັນຫຍັງເຫັນ ແຕ່ວ່າມັນເປັນຈິງບໍ່? ບໍ່ແມ່ນຈິງ ໃຜເຊື່ອກໍຄົນນັ້ນເປັນຄົນໂງ່ ຢ່າສູ່ເຊື່ອ. ຕ້ອງມາສຳຜັດນຳ ມາສຳຜັດຕົວເອງ. ມາສຳຜັດ ມາເດີນຕາມ ຈັ່ງຊິຮູ້ວ່າມັນເປັນຈັ່ງໃດເນາະ ພໍ່ຂາວເນາະ. ພໍ່ຂາວນີ້ກະ ລາວກະເຫັນເນາະ ເຫັນຫຍັງ? ເຫັນຄວາມບໍ່ທ່ຽງແມ່ນບໍ່ ພໍ່ຂາວ? ນີ້ ຖືສິນແປດ ອຸປະຖາກພໍ່ແມ່ຄູບາອາຈານ ໂກນຜົມເລີຍເດ້. ໂກນຜົມແຫຼະ ໂກນຜົມແຫຼະ ພໍ່ຂາວກໍໄດ້. ເຈົ້າວ່າຄືນນີ້ມັນຈັກເປັນແສງອະສັງ ບິນມັນຊິຕຳກົດແສງບັກໃຫຍ່ນີ້ ແສງສ່ຳໄຟໂຄມຢູ່ປ່ານີ້ກໍດີ. ເຂດນີ້ ອັນ ຂ້ານ້ອຍ ມັນແບບວ່າ ມັນເຂດຕອນອັນນັ້ນເດ້ ຂ້ານ້ອຍ. ໂດຍ. ເອົາ ບໍ່ຢາກເວົ້າເນາະ. ໂດຍ ບໍ່ນັ້ນແຫຼະ ແຕ່ຮູ້ວ່າເຮົາເອງກໍພໍ. ໂດຍ ໂດຍ. ເພາະວ່າມັນຊິກາຍເປັນເຮົາເປັນໄປ ໄປປະໝາດເພິ່ນເນາະ ໄປປະໝາດ ໄປເວົ້າເພິ່ນ ກໍເລື່ອງຂອງເພິ່ນເນາະ. ແຕ່ວ່າຢູ່ແຕ່ລະຈຸດນີ້ບໍ່ຄືກັນ ຂ້ານ້ອຍ. ຢູ່ລີພີນີ້ແບບໜຶ່ງ ຢູ່ລີພີນີ້ເຈີ ຈະບໍ່ເຊື່ອໄປເດີ ດ່ານຜາຍ້ອຍ. ໂດຍ. ຫຼັງລີພີ ມີແຕ່ຊາກສົບ ຄົນຕາຍຫຼາຍຢູ່ຫັ້ນ ໄປເບິ່ງ ຜູ້ດຽວໄດ້ ຈະໄປເດ້. ມັນຕົກຄ້າງຢູ່ຫັ້ນບໍ່? ມັນຕົກຄ້າງ ໄປເບິ່ງ ໄປນັ່ງສະມາທິເບິ່ງ. ເຫັນກະດູກນຳບໍ່? ບໍ່ເຫັນດອກ ຂ້ານ້ອຍ ແຕ່ກະດູກຈະເປັນຫີນໂງ່ນຫີນ ແຕ່ອຶກກະທຶກດຶງນອງຢູ່ຫັ້ນ ຂ້ານ້ອຍ. ແລ້ວໄປເບິ່ງ ໄປລີພີ ອັນດັບໜຶ່ງ ອັນດັບສອງກໍ ໂດຍ. ຄືພູເຂົາຄວາຍ ອັນ ໄດ້ເດີ ຊິໄດ້ບໍ່ອັນນັ້ນ ດອກໄຟຢູ່ຫັ້ນ. ໂດຍ ຂ້ານ້ອຍ ນິມົນ ຂ້ານ້ອຍ ດຽວເທດທຳມະຂໍອະນຸຍາດ. ຢາກມອດ ຢາກມອດລະມອດເດີ. ໂດຍ ຂ້ານ້ອຍ ແລ້ວກໍໄປຈັ່ງຊີ້ເລື້ອຍໆເນາະ ຂ້ານ້ອຍເນາະ. ໂດຍ. ວ່າຊິຮອດພູເກົ້າຫຼັກມື້ໃດ ຂ້ານ້ອຍ? ໂອ້ຍ ບໍ່ແນ່ແຫຼະ ມັນກໍເວລາມັນກຳນົດບໍ່ໄດ້ເນາະ ເນາະ ຂ້ານ້ອຍເນາະ ກຳນົດເວລາບໍ່ໄດ້ ມີແຕ່ວ່າໄປເລື້ອຍໆ ຕາບໃດທີ່ຍັງບໍ່ເຈັບເປັນ. ໂດຍ ໂດຍ ໂດຍ. ໂດຍ. ນີ້ແຫຼະ ກຸດງາມໆ ຄືບໍ່ຢູ່ ຂ້ານ້ອຍ. ໂດຍ. ເປັນຫຍັງ ເຫດຜົນ? ຍັງບໍ່ຢູ່ແຫຼະ ດຽວກິເລດມັນລາກຢູ່ ຈັກໜ້ອຍມັນຕິດເດ້ ຕິດສຸກ ຕິດສະບາຍເດ້ ນອນກໍນຸ່ມໆເນາະ. ອາກາດເຢັນໆ ອາກາດເຢັນໆ ຕຸ້ມຜ້າຫົ່ມ. ຢູ່ປາກຊ່ອງ ບໍ່ເຊື່ອໄປເບິ່ງ ພິສູດເບິ່ງ. ຕ້ອງມາທຸນທຸກລຳບາກເດ້. ຊິມາຍ່າງຫຍັງ ມັນລຳບາກ ກໍຄວາມລຳບາກນີ້ແຫຼະເປັນເຄື່ອງຢູ່ຂອງພະນັກປະຕິບັດ. ໂດຍ. ຖ້າບໍ່ມີຄວາມລຳບາກ ບໍ່ມີຄວາມທຸກ ແລ້ວຈະຢູ່ໄດ້ຈັ່ງໃດ? ມີແຕ່ຄວາມສະບາຍແມ່ນບໍ່? ໂດຍ. ສະບາຍຈະມີຫຍັງອັນນີ້? ບໍ່ຮູ້ຈັກຢູ່ ຄວາມສະບາຍເປັນຂອງກິເລດ. ໂດຍ. ຄັນນັກປະຕິບັດເນາະ ຕ້ອງຮູ້ຈັກຄວາມລຳບາກ ຮູ້ຈັກຄວາມທຸກ ມັນເປັນເຄື່ອງຢູ່ເດ້ ຂ້ານ້ອຍ. ຄວາມທຸກນີ້ນະ ເປັນສິ່ງທີ່ປະເສີດທີ່ສຸດສຳລັບນັກປະຕິບັດເຮົານີ້. ຍ້ອນຫຍັງ? ຍ້ອນເຮົາເຫັນຄວາມທຸກນີ້ແຫຼະ ມັນຈະອອກຈາກທຸກໄດ້. ໂດຍ. ເກີດແກ່ເຈັບຕາຍນີ້ທຸກ ທຸກ. ແລ້ວຊິເກີດມາຫຍັງບັດນີ້ ເຫັນບໍ່? ແມ່ນ ມັນເບື່ອເນາະ. ມັນເບື່ອໜ່າຍເດ້. ແຕ່ຄວາມລຳບາກຄັ້ງທີສອງອະ ລຳບາກທຸກເພາະຫຍັງ? ທຸກເພາະຄວາມຕັນຫາ ເພາະຄວາມຢາກ. ຄວາມຢາກ ທຸກເພາະອາລົມ. ແລ້ວເຫັນເຫດຂອງຄວາມຢາກແລ້ວ ມັນເປັນທຸກແລ້ວ. ແລ້ວເຮົາຊິຢາກໄປເຮັດຫຍັງບັດນີ້? ແມ່ນແຫຼະ ໜີຈາກມັນແຫຼະເນາະ. ກໍໜີຈາກມັນນະ. ອັນຄົນທີ່ບໍ່ໜີຈາກມັນນັ້ນ ເຂົາເອີ້ນວ່າຫຍັງ? ເອີ້ນວ່າຕິດ. ຕິດຄວາມພໍໃຈໃນ ຕິດຄວາມ ຄວາມພໍໃຈໃນສິ່ງທີ່ເຈົ້າຢາກ. ໂດຍ. ອັນນີ້ ເຈົ້າກໍອອກຈາກຫັ້ນບໍ່ໄດ້. ຄັນພາສາທຳວ່າ ຕິດກຳມະຄຸນ. ແມ່ນ ແລ້ວກໍເກີດມາເຫັນມັນທຸກແລ້ວ ກໍຍັງຈະເກີດອີກ. ແມ່ນ. ຍ້ອນຫຍັງ? ຍ້ອນວ່າຕິດຄວາມ ຕິດ ຢາກເກີດ ຄວາມພໍໃຈຢາກເກີດ ຄວາມພໍໃຈຢາກເກີດ ຢາກຫຼິ້ນ ຢາກກິນ. ຈັ່ງວ່າ ຮູ້ຈັກຢູ່ຄົນເຮົານີ້ ນີ້ເຫຼົ້າເມົານີ້ ໂອ້ຍ ກິນແລ້ວເມົານີ້ ກໍຍັງຢາກກິນ ຍ້ອນຫຍັງ? ກໍຍ້ອນວ່າຄວາມມັກຂອງເຈົ້າ. ຄວາມພໍໃຈຂອງເຈົ້າ ຄວາມພໍໃຈຂອງເຈົ້າ. ຍ້ອນຫຍັງ? ແຕ່ເຮົາເວົ້າໄປບັດຜິດຫູເພິ່ນເດ້. ຜິດແຫຼະ ເພາະວ່າທຳມະມັນຂັດກັບກິເລດເດ້. ແມ່ນ. ເນາະ ພວກເຮົາເນາະ. ເຈົ້າຈະມາຂັດກັບຄົນປະຕິບັດນັ້ນ ມັນບໍ່ໄດ້. ມັນຄົນ ຄົນຊິອອກຈາກທຸກກັບຄົນຕິດທຸກມັນຕ່າງກັນເດ້. ມັນຕ່າງກັນໜ້ອຍເນາະ. ນີ້ເດີ ຍາດໂຍມເນາະ ເຫດຂອງຄົນຄວາມບໍ່ສະຫງົບເນາະ. ໂດຍ. ຕ້ອງເຂົ້າໃຈເນາະ ໂຕນີ້. ເຫດຂອງຄວາມບໍ່ສະຫງົບ ມັນມາຈາກໃສ? ມາຈາກຄວາມພໍໃຈ ຄວາມບໍ່ພໍໃຈ ມາຈາກຄວາມຍິນດີກັບຄວາມບໍ່ຍິນດີ. ໂດຍ. ມັນເລີຍເຮັດໃຫ້ຈິດໃຈເຮົາຟຸ້ງຊ່ານ. ຄັນສະຫຼຸບເລີຍ ຄວາມເພີດນັ້ນ ຄວາມເພີດເພີນເນາະ. ໂດຍ ໂດຍ ມັນເພີນໃຈ ມັນສົ່ງອອກ ມັນເພີນໄປຕາມອາລົມ ຕາມຄວາມຄິດ ຕາມຮູບ ສຽງ ກິ່ນ ລົດ ໂຜດຖຳພະ ຍິນດີໄປເລື້ອຍໆ ມັນກໍໄດ້ຕິດໄປເລື້ອຍໆ. ຕິດໄປ ບໍ່ກັບມາຫາເຈົ້າຂອງເອງເນາະ. ໂດຍ. ບໍ່ກັບມາເບິ່ງເຈົ້າຂອງເອງ ບໍ່ກັບມາຫາຈິດໃຈເຈົ້າຂອງເອງ ມັນກໍໄດ້ບໍ່ພົ້ນທຸກຈັກເທື່ອ. ສະນັ້ນ ໂດຍ ນິມົນ. ເນາະ ອັນສິ່ງຕົວນີ້ນະ ຂ້ານ້ອຍ ເວົ້າເຖິງເຫດ ແຕ່ຄົນທີ່ບໍ່ໄດ້ສະມາທິ. ໂດຍ. ບໍ່ຈຳເປັນຕ້ອງໄດ້ຊານນັ້ນຊານນີ້ ບໍ່ຕ້ອງເກີດປີຕິກໍໄດ້. ໂດຍ. ຄັນເຈົ້າຮູ້ສຶກ ມັນເກີດຂຶ້ນໃນຕົວຮ່າງກາຍເຮົາ ໃນທັງອາຍະຕະນະທັງຫົກ ຂ້ານ້ອຍ. ໂດຍ ໂດຍ. ເກີດຂຶ້ນທາງຈິດ ແຄ່ຮູ້ຈັກຄວາມຄິດຊື່ໆ ຂ້ານ້ອຍ. ໂດຍ. ກໍເຮັດໃຫ້ເຈົ້າສະຫງົບໄດ້ ຂ້ານ້ອຍ. ໄດ້ ໄດ້. ເພາະວ່າປຶບ ໂດຍ ໂອ້ ຄວາມຄິດມັນຄິດບໍ່ດີນີ້ ໂດຍ ເຮົາກໍວາງອຸເບກຂາ ງັບໄວ້ ງັບມັນໄວ້ ບໍ່ຕ້ອງໃຫ້ມັນອອກໄປ. ໂດຍ. ອອກໄປມັນເປັນຜີເປດ. ໂດຍ. ແມ່ນບໍ່? ຂ້ານ້ອຍກໍຢູ່ໄດ້ຍ້ອນນີ້ແຫຼະ. ໂດຍ. ຢູ່ໄດ້ແຕ່ຕົ້ນນີ້ແຫຼະ. ໂດຍ ແຄ່ຮູ້ຈັກ ໂດຍ. ຄວາມມັນເກີດຂຶ້ນ ຄວາມຄິດຊື່ໆນະນີ້ ເຮັດໃຫ້ເຮົາຄວາມສະຫງົບແລ້ວ ຂ້ານ້ອຍ. ໂດຍ. ອັນດັບຂັ້ນແລກໄດ້ ຂ້ານ້ອຍນີ້ ເຮັດໃຫ້ເຮົາມີຂັນຕິ ເຮັດໃຫ້ເຮົາມີເມດຕາ. ໂດຍ. ຖ້າເກີດວ່າປຶບ ເຮົາເຫັນມັນເກີດຂຶ້ນປຶບ ທາງປາກມັນອອກໄປເລີຍ. ໂດຍ. ນີ້ເຈົ້າບໍ່ມີສະຕິຄຸມມັນເລີຍ. ເບຣກມັນບໍ່ຢູ່. ເບຣກບໍ່ຢູ່ເລີຍ. ລົດເບຣກແຕກ. ເຈົ້າກໍຟຸ້ງຊ່ານບາດນີ້. ໂດຍ. ຟຸ້ງຊ່ານ. ໂດຍ. ໃນຄວາມເຫັນ ໃນຄວາມທີ່ວ່າເຈົ້າບໍ່ມີເບຣກ. ແມ່ນ. ເນາະ ໂຕນີ້ ແຕກ ມັນລົດເບຣກແຕກກໍຕຳຫາຕຳຫາມເນາະ. ແມ່ນ ແຕ່ວ່າທາງທີ່ດີທີ່ສຸດ ຂ້ານ້ອຍ ໃຫ້ໄດ້ ໃຫ້ມີຄວາມພຽນ ໃຫ້ມີສັດທາ ໃຫ້ມີສະມາທິ ໃຫ້ຕັ້ງໝັ້ນໃນລົມ. ເມື່ອລົມລະອຽດປຶບ ໃຫ້ເພັ່ງໃສ່ຮ່າງກາຍ. ໂດຍ. ໃຫ້ເຫັນແຕ່ກະດູກຄາກຊາກ ມັນຈະເບື່ອໜ່າຍຄາຍກຳໜັດ. ໂດຍ. ແລ້ວມັນຈະສູງຂຶ້ນ ສູງຫຍັງ? ມັນເບົາຂຶ້ນ ຂ້ານ້ອຍ. ອໍ. ມັນເບົາຂຶ້ນ ໂຕເບົາວ່ອງເລີຍ ບໍ່ໃຫ້ເຫັນ ຄວາມຄິດນີ້ຕັດຖິ້ມເລີຍ ບໍ່ສົນໃຈມັນ ບໍ່ແມ່ນຕັດຖິ້ມ ຕັດມັນບໍ່ໄດ້ດອກ ປ່ອຍ ເຫັນນ້ຳມັນໄຫຼກໍປ່ອຍມັນໄປ. ໄດ້. ແຕ່ເຮົາບໍ່ສົນໃຈມັນເທົ່ານັ້ນເອງ. ໂດຍ ສາທຸ. ໂດຍ ແລ້ວກໍເຮົາເບິ່ງແຕ່ລົມ ແລ້ວກໍເພັ່ງໃສ່ກະດູກ ເທົ່ານີ້ ຈິດເຈົ້າຊິລ້າງຂຶ້ນ ລ້າງຂຶ້ນ ມັນຊິໃສຂຶ້ນ ປຽບກັບນ້ຳເລີຍ ປຽບກັບນ້ຳເລີຍ ໃສປຶບ ເມື່ອມັນໃສແລ້ວ ເຈົ້າຊິເຫັນຄວາມສະຫງົບ ເມື່ອເຫັນຄວາມສະຫງົບແລ້ວ ເຈົ້າຊິເຫັນສັດຈະຄວາມຈິງ. ເຫັນຄວາມຈິງ ໂດຍ. ເຫັນເກີດແກ່ເຈັບຕາຍ ມັນເປັນຂອງທຸກ ເຫັນຄວາມຕັນຫາເປັນຄວາມທຸກ ເຈົ້າຊິລະສິ່ງນີ້ໄດ້ເລີຍເນາະ ຂ້ານ້ອຍ. ໂດຍ ໂດຍ ໂດຍ. ມັນກໍນ້ອມໄປທາງຄວາມສະຫງົບແຫຼະ ເຈົ້າວ່າ ທີ່ວ່າເຮົາເບິ່ງລົມໃຫ້ມັນລະອຽດແລ້ວກໍເພັ່ງເຂົ້າໄປກະດູກ ແບບວ່ານ້ອມຈິດ ຍົກຈິດພິຈາລະນານະ ຄັນພາສາປະລິຍັດ ຍົກຈິດພິຈາລະນາ ເດີນປັນຍາ ພາສານັ້ນວ່າ ເດີນປັນຍາໃຫ້ເຫັນຄວາມປ່ຽນແປງ ເຫັນສະພາບ ເຫັນໄຕລັກ ເຫັນອັນນີ້ ຈັ່ງວ່າຂ້ານ້ອຍຢູ່ໄດ້ ທີ່ຄືຍ່າເວົ້າຫັ້ນແຫຼະ ຢູ່ໄດ້ດ້ວຍເຫັນຈິດເຫັນໃຈເຈົ້າຂອງນີ້ແຫຼະ ຈຶ່ງຢູ່ໄດ້ທຸກວັນນີ້. ໂດຍ. ເພາະວ່າຄັນເຮົາຮູ້ມັນແຫຼະ ບໍ່ວ່າຈະເປັນອາການຄວາມຄິດ ອາລົມຕ່າງໆ ຄັນເວົ້າພາສາທຳກໍວ່າ ເຫັນຂັນຫ້າ ສິ່ງທັງຫຼາຍທັງປວງທີ່ມັນເປັນສິ່ງທີ່ຖືກຮູ້ ມັນເປັນຂອງບໍ່ທ່ຽງເບິດ. ຄິດຂຶ້ນມານີ້ປັບນີ້ ເຮົາຮູ້ຄວາມຄິດມັນເກີດມັນດັບແລ້ວ ເພາະວ່າຄວາມຄິດນີ້ມັນກໍເປັນສົມມຸດ ສົມມຸດມັນກໍຍ່ອມດັບໄດ້ແມ່ນບໍ່? ທຸກສິ່ງທຸກຢ່າງ ສິ່ງທີ່ຖືກຮູ້ມັນແມ່ນເອີ້ນວ່າເປັນຂອງບໍ່ມີຕົວຕົນ ເປັນຂອງໄຕລັກ ເຈົ້າວ່າ. ໂອ້ ແຕ່ວ່າຂ້ານ້ອຍເຫັນຕົວນີ້ ເອີຍ ມີຄວາມສຸກ ເຫັນຕົວນີ້ນະ ເຫັນໄຕລັກນີ້. ຄັນເຮົາມີສະຕິອະ ຍິ່ງເຫັນ ໂດຍ ຍິ່ງມີຄວາມສຸກ ຍິ່ງໄວ ຍິ່ງເຫັນຍິ່ງຊັດເຈນ ຂ້ານ້ອຍ. ຍິ່ງຊັດເຈນ ໂດຍ ໂດຍ ເຫັນໄວ ໄວເທົ່າໃດແຮ່ງດີ ຂ້ານ້ອຍ. ແມ່ນ. ໂດຍ ຕັດໄວກໍດີ ຕັດໄວເທົ່າໃດແຮ່ງດີ ເອີ້ນວ່າອຳນາດຂອງພະລັງຈິດ ຫຼືວ່າອຳນາດຂອງສະຕິຂອງເຮົາ ມັນເຫັນໄວເທົ່າໃດແຮ່ງພົ້ນທຸກໄວ. ຖ້າເກີດ ໂດຍ ຢາກເຫັນໄວໆ ຂ້ານ້ອຍ ຂ້ານ້ອຍແນະນຳເລີຍ. ໂດຍ. ໃຫ້ຝຶກພ ວິປັດສະນາກ່ອນ. ໂດຍ. ໃຫ້ຝຶກວິປັດສະນາ ແລ້ວຝຶກວັດຮ່າງ ຕາມທີ່ເຮົາເຮັດມາເດ້. ໂດຍ. ຝຶກວັດຮ່າງແລ້ວ ໃຫ້ຈິດຄ່ອຍຕື່ນເນາະ. ໂດຍ. ໃຫ້ຮູ້ຈັກວ່າເຮົາພ້ອມທີ່ຈະເອົາສະຕິນີ້ຢູ່ແລ້ວບໍ່? ໂດຍ. ເອົາຄວາມຄິດຢູ່ແລ້ວບໍ່? ໂດຍ. ຄັນເອົາຄວາມຄິດຢູ່ແລ້ວປຶບ ຂ້ານ້ອຍແນະນຳມີສິ່ງດຽວ. ໂດຍ. ທຳນ້ຳຍ່ອຍຂ້ານ້ອຍ. ໂດຍ. ໂອ້ຍ ຂ້ານ້ອຍ ລະວັງຫຼາຍສິ່ງຫຼາຍຢ່າງ ທັງໝີ ທັງອີ່ຫຍັງ ທັງມີສຽງກະຊິບໃສ່ຫູເຈົ້າ ທຸກສິ່ງທຸກຢ່າງນີ້ເຈົ້າອາດຈະເບກບໍ່ຢູ່ ອາດຈະໄປເລີຍ. ໂດຍ. ມັນສັ່ງໃຫ້ເຈົ້າໂດດໜ້າຜາ ສັ່ງໃຫ້ເຈົ້າແກ້ຜ້າ ສັ່ງໃຫ້ເຈົ້າແລ່ນ. ອັນນີ້ຂ້ານ້ອຍເຄີຍເຈີມາ. ໂດຍ ໂດຍ ໂດຍ. ຂ້ານ້ອຍຮູ້ຈັກບໍ່? ຂ້ານ້ອຍຝຶກມາຄັກໆອີ່ຫຼີໄດ໋ ຂ້ານ້ອຍໄປຢູ່ຈຸດຕົງນັ້ນໄດ໋ຂ້ານ້ອຍ. ແນ່ນອນແທ້. ມື້ນັ້ນມັນສັ່ງໃຫ້ຂ້ານ້ອຍ ນີ້ຈະເລົ່າອີກເທື່ອໜຶ່ງຂ້ານ້ອຍ. ໂດຍ. ມັນສັ່ງໃຫ້ຂ້ານ້ອຍແກ້ຜ້າ ສັ່ງໃຫ້ຂ້ານ້ອຍໂດດໜ້າຜາ. ໂດຍ. ສັ່ງໃຫ້ຂ້ານ້ອຍແລ່ນ ສັ່ງໃຫ້ຂ້ານ້ອຍໄປເອົາບຸກຄົນມາຈັບຂ້ານ້ອຍມ້ຽນ. ແລ້ວຂ້ານ້ອຍຖາມມັນກັບຄືນ ມຶງເປັນໃຜ? ຂ້ານ້ອຍມອບກາຍຖວາຍຊີວິດແກ່ພະພຸດ ພະທຳ ພະສົງແລ້ວ. ມຶງເປັນພະຍາມານບໍ່? ມຶງບໍ່ຕ້ອງມາສັ່ງດອກ. ແລ້ວຂ້ານ້ອຍກໍ ຂ້ານ້ອຍຈື່ໄດ້ວ່າ ຂ້ານ້ອຍມອບກາຍຖວາຍຊີວິດແລ້ວ ຂ້ານ້ອຍຊິຕາຍ ອະທິຖານຕາຍໃນສະມາທິ ບໍ່ໄດ້ຕາຍເປັນບ້າ. ໂດຍ. ບໍ່ໄດ້ອະທິຖານຕາຍເປັນບ້າ ຕາຍໃນສະມາທິ. ແລ້ວມັນກໍນຶກໄປແປັບໜຶ່ງ ຂ້ານ້ອຍເອົາລີ້ນນີ້ ເອົາແຂ້ວນີ້ຂ້ານ້ອຍ ຄົບລີ້ນນີ້ຂ້ານ້ອຍ. ຄົບອັນນີ້ ຄົບອັນນີ້ ຂີ້ສົບນີ້ນະ ໃຫ້ມັນມີຄວາມຮູ້ສຶກເນາະ. ບໍ່ ໃຫ້ມັນບໍ່ຍອມເຮັດຕາມມັນ ໃຫ້ມັນຕາຍເລີຍນະ. ມື້ນັ້ນນະ ໃຫ້ມັນຕາຍເລີຍ. ຄົບປະມານເກືອບ 2 ຊົ່ວໂມງ ຂ້ານ້ອຍຕໍ່ສູ້ກັບມັນນັ້ນ 2 ຊົ່ວໂມງ ເກືອບ 2 ຊົ່ວໂມງກວ່າຂ້ານ້ອຍ ຕໍ່ສູ້ກັບຄວາມຄິດຕົວເອງ ຈັ່ງເອົາຊະນະມັນໄດ້ເນາະ. ຄົບ ນັ່ງຢູ່ຊີ້ແລ້ວກໍປຶບ ມັນໂລ່ງເລີຍ ສະໝອງໂປ່ງເລີຍຂ້ານ້ອຍ. ເສັ້ນກໍປຶບ ໂປ້ງ ມັນຮູ້ເລີຍ ຜູ້ຮູ້ນະຂ້ານ້ອຍ. ໂດຍ ໂດຍ ຜູ້ຮູ້ມັນເດັ່ນຂຶ້ນມາ ເດັ່ນຂຶ້ນມາປຶບ ລອດແລ້ວ ມັນວ່າຈັ່ງຊີ້ນະ. ລອດແລ້ວອັນນີ້ ຂ້ານ້ອຍກໍປຶບ ວ້າວ ໂອ້ຍ ໄດ້ນຶກເຖິງພະພຸດທະເຈົ້າເລີຍ. ມອບກາຍຖວາຍຊີວິດໃນຊາດນີ້ ສຸດຍອດທີ່ສຸດ. ໂດຍ ຮອດພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ແລ້ວກໍຍ່າງໄປ ຍ່າງໄປຫາຄົນໝູ່ ຄົນຜູ້ອື່ນເຂົານະ ໄປເວົ້າສູ່ຟັງ ຂ້ານ້ອຍລອດແລ້ວວ່າຊັ້ນ. ຂອບມົກຂອບໃຈ ຢາກໄປຂອບໃຈທຸກຄົນເລີຍ. ໂດຍ ຂອບໃຈເດີທີ່ພາສົ່ງຂ້ານ້ອຍມາບ້ານເກົ່າຂ້ານ້ອຍ ກັບຄືນສູ່ບ້ານເກົ່າຂ້ານ້ອຍ ຂ້ານ້ອຍວ່າຈັ່ງຊີ້ນະ. ໂດຍ ແຕ່ມັນເວົ້າມັນເອງນະ ແລ້ວບໍ່ແມ່ນວ່າຂ້ານ້ອຍເຈດຕະນາທີ່ຈະເວົ້າເດ້ ມັນເວົ້າມັນເອງວ່າ ຂອບມົກຂອບໃຈເດີພໍ່ແມ່ຄູບາອາຈານທີ່ນຳມາສົ່ງຂ້ານ້ອຍກັບຄືນສູ່ບ້ານເກົ່າ. ໂດຍ. ວ່າຂ້ານ້ອຍລອດຕາຍແລ້ວວ່າຊັ້ນ ລອດຈາກຄວາມຄິດ. ທີ່ຈິງຫັ້ນ ຂ້ານ້ອຍເຫັນຄວາມສະຫງົບໃສປິງ ແລະຂ້ານ້ອຍຫັ້ນບໍ່ໄດ້ນຶກບໍ່ໄດ້ຝັນໄດ້ວ່າຄວາມຄິດມັນຈະລຸມມາແບບນີ້ຂ້ານ້ອຍ. ໂດຍ. ນາທີດຽວມາເປັນພັນໆຊຸດຂ້ານ້ອຍ. ອັນນີ້ຄືຄວາມຈິງຂ້ານ້ອຍ. ແມ່ນໆ ຖ້າເກີດວ່າໃຜບໍ່ເຊື່ອໄປພິສູດເບິ່ງ ແບບມັນອັນລັອກ ປົດລັອກໄດ້. ໂດຍ. ໂດຍ ມັນປົດລັອກໄດ້. ຢູ່ເທິງຖ້ຳນ້ຳຍ້ອຍ. ໂດຍ. ກ່ອນຊິໄປຖ້ຳຜາຈອງ. ໂດຍ. ອັນນີ້ພູເຂົານີ້ສູງທີ່ສຸດຂ້ານ້ອຍ. ໂດຍ. ສູງທີ່ສຸດ ແລະຄວາມໜາວນີ້ເຢັນເຍືອກທີ່ສຸດ. ຢູ່ຫັ້ນວາງເວງ ມີແຕ່ ເວົ້າຕາມຊື່ເທວະດາກັນຫຼາຍ ມີຜູ້ດີແລະຜູ້ບໍ່ດີຄືກັນ ກັບຄົນເຮົາຄືກັນ. ແນ່ນອນນະ. ມີຜີ ຜີເປດ ມີມົງດິນແດນຂອງພະອະລິຍະເຈົ້າເພິ່ນໄປບຳເພັນພຽນພາວະນາຢູ່ຫັ້ນຂ້ານ້ອຍ. ໂດຍ. ແລະເຮົາໄປຕາມຮອຍພໍ່ແມ່ຄູບາອາຈານ ແລະເຮົາພິສູດເບິ່ງແລ້ວເຮົາເຫັນແບບນີ້. ໂດຍ. ເນາະ ຕ້ອງຝຶກດີໆ ການຊິໄປຜູ້ດຽວຢູ່ພູເຂົາຄວາຍ ໃຫ້ມັນໝັ້ນໃຈເຈົ້າຂອງກ່ອນ ໃຫ້ໝັ້ນໃຈເຈົ້າຂອງກ່ອນ ຢ່າສູ່ໄປ ໄປໂລດເລເປັນບ້າເນາະ. ໄປໄດ້ຂ້ານ້ອຍ ແຖວຕີນພູ. ໂດຍ. ແຖວຕີນພູຂຶ້ນໄດ້ ແຕ່ຢ່າໄປຂຶ້ນຈອມພູ. ຖ້າຂຶ້ນຈອມພູ ມົງທີ່ມັນເຂັດສຸດນະ ມັນສູງນັ້ນ ເຮົາສາມາດທີ່ຫຼົງຄວາມຄິດ ມີ ຄືເຮົາເລົ່າຄືມື້ນັ້ນແຫຼະຂ້ານ້ອຍ. ໂດຍ ໂດຍ ໂດຍ. ມີຄົນຍ່າງຈົງກົມໂຕເບົາ ແລ້ວວ່າຕົວເອງເຫາະໄດ້ກໍບຶ້ມເລີຍ. ຫົວແຕກ ຫົວແຕກເລີຍເນາະ. ມັນຕ້ອງ ຄວາມຄິດ ມື້ນັ້ນກະມີຄູບາອົງໜຶ່ງເຈີໝີຂ້ານ້ອຍ. ມັນກຳລັງກິນກ້ວຍ ກໍແລ່ນຂຶ້ນມາ. ບໍ່. ໝີໂຕດຳໆ ໝີຄວາຍເຂົາເອີ້ນຂ້ານ້ອຍ ໝີຄວາຍ. ຄັນວ່າມັນອັນນ່າ ເຫັນຄົນມັນເຮັດທຳລາຍຄົນໄດ້ເນາະ. ໂອ້ຍ ມັນໂຕໃຫຍ່ ມັນກໍກິນນັ້ນແຫຼະ. ຄົບມັນເນາະ ໄລ່ຄົບເລີຍເນາະ ມັນໄວເນາະ. ແມ່ນ ແຕ່ວ່າອັນພູເຂົາຄວາຍນີ້ຂ້ານ້ອຍ ອັນຖ້ຳນ້ຳຍ້ອຍນັ້ນ ດິ່ງຈັ່ງຊີ້ເດ້ຂ້ານ້ອຍ. ຂຶ້ນຈັ່ງຊີ້ເດ້ຂ້ານ້ອຍ. ໂອ້ຍ ຫຼາຍພູຂ້ານ້ອຍ ຫຼາຍພູ. ຫຼົງທາງຂ້ານ້ອຍ ຫຼົງໄປພາສາມະເນນ ຫຼົງທາງນັ້ນ ຫຼົງພູເຂົາຄວາຍນັ້ນ ສົງສານເດັກນ້ອຍເຂົາຂ້ານ້ອຍ. ໂດຍ ໂດຍ. ນ້ຳສັນກໍບໍ່ມີ. ບໍ່ ມີແຕ່ວ່າ ດີແຕ່ເຈີນ້ຳຫ້ວຍຂ້ານ້ອຍ. ໂດຍ. ຢູ່ນຳຫ້ວຍພັກສາມສີ່ມື້. ການຝຶກ ການຍ່າງຈາລິກທຸດົງ ຖ້າພູເຂົາຄວາຍນີ້ບໍ່ຕ້ອງໃຈຮ້ອນ ໄປແບບມີສະຕິ. ໂດຍ. ຕ້ອງຟັງສຽງລະຫັດວ່າໝ່ອງຫັ້ນມີນົກຫຼາຍ ເຮົາຕ້ອງໄປ ເພາະວ່ານ້ຳເດ້ຂ້ານ້ອຍ ມີນ້ຳ ແລ້ວກໍມີຮູ້ຈັກຮອຍຕີນງົວ ຮອຍຕີນຄວາຍ ຮອຍຕີນໝູປ່າ ຮອຍຕີນໝີ ຮອຍຕີນສັດເນາະ ຮອຍຕີນສັດ ເຮົາໄປຕາມຮອຍຕີນນະ ຖ້າເຮົາຢາກສັນນ້ຳ. ໂດຍ. ນະ ຖ້າໄປຊ່ວງນີ້ໄດ໋ ຊ່ວງນີ້ຕ້ອງຮູ້ຈັກແຫຼ່ງນ້ຳ. ໂດຍ. ໜຶ່ງຄືຖ້ຳຂອງອັນນັ້ນ ຫຼວງພໍ່ຄູນນີ້ມີນ້ຳ. ໂດຍ. ຖ້ຳພະຍານາກກໍມີນ້ຳ ຖ້ຳຜີກອງກ້ອຍກໍມີນ້ຳ ຖ້ຳນ້ຳຍ້ອຍກໍມີນ້ຳ ແລ້ວກໍຖ້ຳ ສະແດງວ່າ ຫຼາຍ ຫຼາຍຖ້ຳ. ໂດຍ. ສະແດງວ່າບໍ່ຫິວເລີຍຕິ. ບໍ່ຫິວ ຖ້າເກີດໄປຖືກຖ້ຳໄດ໋. ໂດຍ. ຖ້າໄປບໍ່ຖືກຖ້ຳກໍຄືວ່າເນາະ. ແມ່ນ. ເພາະວ່າໃນສິ່ງໃນພູເຂົາຄວາຍລຶກລັບຫຼາຍສິ່ງຫຼາຍຢ່າງ. ໂດຍ. ຢ່າເວົ້າໄດ້ວ່າພູເຂົາຄວາຍບໍ່ມີຫຍັງໂດ. ເຈົ້ານັ່ງຢູ່ໃນ ຕ້ອງ ຄັນຢາກຮູ້ໄປຜູ້ດຽວເດີ. ຕ້ອງໄປຜູ້ດຽວ ຕ້ອງໄປພິສູດ ຢ່າສູ່ເວົ້າແນວນັ້ນນີ້ ເພາະວ່າພູເຂົາຄວາຍນີ້ ຂ້ານ້ອຍສັດທາຫຍັງ ສັດທາແບບພໍ່ແມ່ຄູບາອາຈານທີ່ໄປຝຶກ. ໂດຍ ໂດຍ. ແລະຂ້ານ້ອຍໄປຝຶກແລ້ວມັນເຫັນ. ແມ່ນ. ເຫັນຫຍັງ? ເຫັນສັດຈະຄວາມຈິງ ເຫັນຈິດຕົວເອງ. ໂດຍ. ຂ້ານ້ອຍພົ້ນວິປະຫຼາດຈາກພູເຂົາຄວາຍນີ້ກະຍ້ອນຫຼວງຕາສິລິກິດເນາະ. ໂດຍ. ຫຼວງຕາສິລິກິດ ພໍ່ແມ່ຄູບາອາຈານ ພໍ່ທ່ານສົມບູນ ແລ້ວກໍປູ່ໃຫຍ່ຢູ່ໃນພູເຂົາຄວາຍຫັ້ນ. ໂດຍ. ໄປກາບໄປໄຫວ້ເພິ່ນ ເພິ່ນກໍສອນ. ສາທຸ. ແຕ່ວ່າກິເລດມັນຍັງບໍ່ທັນໝົດເນາະ. ຍັງມີອັດຕາ ຍັງມີອັດຕາ ມັນບໍ່ຍອມຟັງໄດ໋. ຕ້ອງເຈີຕົວເອງອີ່ຫຼີອີ່ຫຼໍ ຈັ່ງໄດ້ຟັງເນາະ. ໂດຍ. ອັນນີ້ບໍ່ໄດ້ວ່າ ບໍ່ໄດ້ວ່າອວດ ແຕ່ວ່າແນະນຳຜູ້ທີ່ເດີນຕາມອັນນັ້ນ ຢາກເຂົ້າເຖິງເຫັນຈິດຕົວເອງຫັ້ນນະເນາະ. ໂດຍ. ໃຫ້ມັນສຸດທຸກ ມັນຈັ່ງຊິພົ້ນອອກຈາກທຸກເນາະ. ໂດຍ ຂ້ານ້ອຍ. ທຸກສຸດໆເລີຍ ສຸດທຸກນະ ມັນຈັ່ງຊິໜີຈາກທຸກໄດ້. ເກືອບ 4 ເດືອນໄດ໋ຂ້ານ້ອຍ. ຂ້ານ້ອຍສັນໝີ່ຂ້ານ້ອຍ. ອໍ. ບໍ່ໄດ້ສັນເຂົ້າ ເກືອບ 4 ເດືອນ. ອໍ ສັນໝີ່ຫຼາຍຈົນອ້ວນເນາະ. ອໍ ສັນໝີ່ຫຼາຍຈົນອ້ວນ ໝີ່ນີ້ກໍອ້ວນຂະໜາດ. ມັນຈຳເປັນ. ມັນມີທາດ ທາດແປ້ງຫຼາຍບໍ່? ຢູ່ພູເຂົາຄວາຍຫັ້ນ ຖ້າເກີດວ່າຂ້ານ້ອຍ ຖ້າເກີດວ່າເຮົາບໍ່ໄດ້ສັນເນື້ອສັດ ຍິ່ງພາວະນາດີຂ້ານ້ອຍ. ໂດຍ. ຍິ່ງພາວະນາດີ. ນ້ອຍສັນແຕ່ໝີ່. ມັນຊິບໍ່ມີສັດນີ້ໃຫ້ມາອັນນັ້ນໄດ້ຕິ. ມັນບໍ່ມີຂ້ານ້ອຍ. ໃຫ້ມາສັນນະຕິ. ມີແກງເຫັດແກງໜໍ່ໄມ້ຂ້ານ້ອຍ. ມີຍາດໂຍມເຂົາ ອັນນັ້ນເຮັດໃຫ້ສັນ ແກງໜໍ່ໄມ້ ແກງເຫັດ. ມື້ໃດບໍ່ມີກໍໝີ່ ບໍ່ມີກໍຕົ້ມນ້ຳທຳມະດາຂ້ານ້ອຍ ຕົ້ມນ້ຳຮ້ອນແລ້ວກໍສົດໃຫ້ພໍຢູ່ທ້ອງຂ້ານ້ອຍ. ໂດຍ. ແລ້ວກໍນັ່ງພາວະນາ ສຸດຍອດໄດ໋ຂ້ານ້ອຍນະ. ການຢູ່ຜູ້ດຽວ ການເອົາຕົວເອງລອດ ຕ້ອງກັດນ້ຳຕາໄຫຼຂ້ານ້ອຍ ນ້ຳຕາໄຫຼເດ້. ເນາະ. ຫິວເຂົ້າ ບໍ່ໄດ້ສັນເຂົ້າສາມສີ່ມື້ ສີ່ຫ້າມື້ນີ້ ຕາໄຫຼ ໂຕນີ້ເບົາ ຍ່າງລົມພັດກໍຊິປິວເດ້ຂ້ານ້ອຍ. ອຸ້ມບາດນີ້ ຄັນຍ່າງຂ້າມຫ້ວຍນີ້ ເຫັນບໍ່ ພະບຸນຊູຂ້ານ້ອຍ ພະພະລັງ ໄດ້ຍິນບໍ່? ໄດ້ຍິນຂ້ານ້ອຍ. ໂດດຂ້າມເອົາຫ້ວຍນ້ອຍນະຂ້ານ້ອຍ. ໂດຍ. ໂດດບໍ່ວິດຫົວພາດພື້ນ. ເດືອນດຽວກໍລຽບຮ້ອຍ. ອໍ ລາວເກີດອຸບັດຕິເຫດຢູ່ຫັ້ນບໍ່? ໂດຍ ກໍໜ້າຖ້ຳຂ້ານ້ອຍຢູ່ນະ. ບໍ່? ຄິດວ່າລາວເປັນຫຍັງລາວຈັ່ງຄືຕາຍ ຄືມໍລະນະພາບ? ໂອ້ຍ ຕອນແລກລາວກໍຢູ່ພຸ້ນແຫຼະ ຢູ່ປາກຊ່ອງພຸ້ນແຫຼະ. ໂດຍ. ຈຳຢູ່ພຸ້ນ. ກະລົງໄປບິນທະບາດຕີ 4 ຫັ້ນຂ້ານ້ອຍ. ໂດຍ. ບອກກ່ອນຊິຮອດອັນນັ້ນ ໄປຂຶ້ນເຖິງພູເຖິງຫຍັງ ກໍເກືອບໄປກັບກໍ 16 ຫຼັກຂ້ານ້ອຍ. ແມ່ນບໍ່? ເຮົາຕ້ອງໄປແຕ່ເຊົ້າ. ໂດຍ. ມັນຈຶ່ງໄດ້ສັນເຂົ້າ. ໂດຍ. ໄດ້ເຂົ້າສອງປັ້ນຊ່ຳນີ້. ບໍ່ໄດ້ຫຼາຍຂ້ານ້ອຍ 16 ຫຼັກ 17 ຫຼັກໄປກັບນະ. ມັນບໍ່ແມ່ນນ້ອຍໆຂ້ານ້ອຍ. ແລ້ວທີນີ້ມັນໜ້າຝົນ ໜ້າຝົນແລ້ວມັນມື່ນຂ້ານ້ອຍ. ມື່ນເນາະ. ມື່ນແລ້ວມັນໂດດບໍ່ວິດຫັ້ນນະຂ້ານ້ອຍ. ອໍ. ແລ້ວຕຳຫຼວດເຂົາມາຕວດສອບ ໄປນອນໄຂ້ອຶ້ງລຶ້ງຢູ່ຫັ້ນ. ອໍ. ຫາມກັນລົງມາ. ວ່າ ລາວຢູ່ຜູ້ດຽວຕິຕອນນັ້ນ? ຢູ່ຜູ້ດຽວ ມີອຸປະຖາກຢູ່ຜູ້ໜຶ່ງ. ອຸປະຖາກກໍໄປໆມາໆແຫຼະ. ອໍ ໂດຍ. ແຕ່ວ່າບໍ່ໄດ້ຢູ່ ລາວຢູ່ຜູ້ດຽວ. ຢູ່ຜູ້ດຽວ. ລາວມັກຢູ່ຜູ້ດຽວ. ໂດຍ. ແມ່ນ ມັກຢູ່ຜູ້ດຽວ ຝຣັ່ງ ຄົນເມກາເນາະ. ໂດຍ. ແຕ່ເຮົາກໍສົງສານລາວ ນີ້ແຫຼະ ຢູ່ພູເຂົາຄວາຍນີ້ ຖ້າວ່າຜູ້ໃດແນ່ນອນຈັ່ງຢູ່ໄດ້ ຜູ້ໃດບໍ່ແນ່ນອນກໍ ເຮົາກໍຢູ່ຄ່ອຍໆຫຍັບເຂົ້າໜ້ອຍ. ໂດຍ. ຄ່ອຍໆຫຍັບຂຶ້ນທີລະກ້າວໄດ໋ ຢ່າໄປກ້າວບາດດຽວເລີຍ. ແມ່ນ. ຫັ້ນນະ ເຮົາໄປພິສູດພີພາສາກ່ອນ ບ້ານຮ້າງກ່ອນ. ໂດຍ. ເຂົ້າປ່າຜູ້ດຽວກ່ອນ. ໂດຍ. ແລ້ວຂຶ້ນພູເຂົາຄວາຍ. ບ່ອນມັນສາມັນລືວ່າຜີຫຼອກຫຼາຍໆເນາະ. ໝ່ອງໃດມັນເຂັດໆ ໄປຂະນ້ອຍ ນິມົນ. ໄປຕົວນີ້ ໄປຕົວນີ້ກ່ອນ. ນິມົນໄປ ຢ່າເວົ້າແຕ່ຄຳໂອ້ລົມຂະນ້ອຍ. ໂດຍ. ເພາະວ່າມັນບໍ່ເຫັນ ບໍ່ເຫັນເນາະ. ບໍ່ເຫັນສັດຈະຄວາມຈິງໃດ ເຮົາບໍ່ເຫັນຈິດຕົວເອງ ເຮົາໄປຈຳເຂົາມາກໍເປັນຄວາມຮູ້ຜູ້ອື່ນຂະນ້ອຍ. ແມ່ນຂະນ້ອຍ. ຄວາມຮູ້ຂອງພະອາຈານເພິ່ນ. ວ່າດີ ດີ ແຕ່ວ່າເຮົາບໍ່ສະຫວ່າງເດ້ ຂະນ້ອຍ. ແມ່ນແຫຼະ ບໍ່ສະຫວ່າງ ມັນບໍ່ເຫັນຄວາມຈິງອະ ຂະນ້ອຍ. ເພາະວ່າເຮົາບໍ່ໄດ້ເປັນປັດຈະຕັງຂອງເຈົ້າຂອງເອງ. ໂດຍ ຂະນ້ອຍ. ຢາກໃຫ້ເຫັນຄວາມຈິງເນາະ. ບໍ່ວ່າໃຜພິມຫຍັງເຂົ້າມາກະ ທີ່ວ່າໂຍມເພິ່ນຖາມມາວ່າ ເວລານັ່ງສະມາທິ ມີຖາມຈັ່ງໃດ? ທ່ານເທວະທັດເປັນຫຍັງຈຶ່ງຕົກນະລົກ ຂະນ້ອຍ ສາທຸ. ອ້າວ ອັນໂຍມກໍຊິບໍ່ຮູ້ຊະບໍ ມັນຕົກລົງຍ້ອນຫຍັງ? ພຸດທະປະຫວັດເນາະ. ອາຄາດ ອາຄາດພະຍາບາດເນາະ. ເອີ້ນວ່ານີ້ແຫຼະ ເອີ້ນວ່າຜົນຂອງພະຍາບາດ ເອີ້ນວ່າ ຈັກບໍ່ ພະຍາບາດ ຄວາມໂທສະ ມານະ ທຸກຢ່າງສະສົມເລີຍ. ຢາກຊະນະໝູ່ ຢາກຊະນະໝູ່ ບໍ່ຍອມໝູ່ ໃຈມັນແຂງກະດ້າງ ໃຈມັນບໍ່ອ່ອນນ້ອມ. ເຖິງເຈົ້າຈະໄດ້ຊາດ ໄດ້ລິດ ໄດ້ເດດ ມັນຂອງເດັກນ້ອຍຫຼິ້ນ ຂອງປຸຖຸຊົນຫຼິ້ນ ແລ້ວປັນຍານີ້ຂອງເລີດ ເຈົ້າຄືບໍ່ເອົາ? ຢ່າໄປເອົາຈິດເທວະທັດໃດ໋ ຕົກນະລົກຄືກັນພວກເພິ່ນໃດ໋. ແມ່ນໆ ເອົາຈິດພະພຸດທະເຈົ້າ ພຸດທະ ຜູ້ຮູ້ ຄືຜູ້ເບີກບານ. ຮູ້ຫຍັງ? ຮູ້ສະພາວະຂອງຈິດຕົວເອງ ໂດຍ ທີ່ມັນເຂົ້າມາ. ຢ່າໄປຮູ້ຈັກຜູ້ອື່ນເຂົາ ຮູ້ຈັກຜູ້ອື່ນຄົນພານແຫຼະ. ແມ່ນບໍ່ຂະນ້ອຍ? ແນ່ນອນ ຮູ້ຈັກສະພາວະ ຮູ້ຈັກຄວາມຄິດຕົວເອງ. ແຕ່ວ່າເທວະທັດເພິ່ນກະໄດ້ມອບກາຍຖວາຍຊີວິດ ໄດ້ຄຳວາຈາແດ່ ພຸດທັງສະລະນັງຄັດສາມິ ເອົາສະລະນະເປັນທີ່ເພິ່ງເນາະ ເນາະ. ຕອນລົມສຸດທ້າຍບໍ່? ໂດຍ ແລ້ວເພິ່ນຊິເກີດເປັນພະພຸດທະເຈົ້າອີກໃດ໋. ຢ່າໄປວ່າເພິ່ນໃດ໋ ເພິ່ນກະມີບຸນເນາະ ເພິ່ນສະສົມເນາະ. ທຸກຄົນມີບຸນໝົດໄດ້ເກີດມາເປັນຄົນນີ້ ແຕ່ເມື່ອໄດ້ເກີດມາເປັນຄົນແລ້ວ ຢ່າເຮັດໃຫ້ຕົວເອງຕົກຕ່ຳ ຢ່າເຮັດຕົວເອງຕ່ຳກວ່າສັດໃນເດຍລະສານ. ຍ້ອນຫຍັງ? ຍ້ອນວ່າຈິດຂອງມະນຸດນີ້ມັນສູງ ຢ່າລົງທີ່ຕ່ຳ. ທີ່ຕ່ຳມັນຄືສັດເດຍລະສານ ຄືສັດນະລົກ ຄືຜີເປດ. ອັນນີ້ເວົ້າຄວາມຈິງໃດ໋ ຕ້ອງເຮັດຈິດໃຈອ່ອນໂຍນ ນຸ້ມນວນ ອ່ອນໄຫວ ມີຄວາມເມດຕາ. ນີ້ຄືປະເສີດສຸດໆ ແມ່ນບໍ່ຂະນ້ອຍ? ໂດຍໆ ອັນນີ້ວ່າຄົນເວົ້າຫວານບໍ່ເປັນໃດ໋ ເວົ້າຫວານບໍ່ເປັນໃດ໋ຍາດໂຍມ. ໂດຍ ເວົ້າຈາກຄວາມຈິງອອກຈາກຈິດແຫຼະ. ເອີ້ນວ່າບຸກຄະລິກ ຫ້າມຫຼອກລຽນແບບ ຫຼອກລຽນແບບກັນບໍ່ໄດ້ເນາະ ພວກເຂົາເນາະ. ອັນເວົ້າຫວານ ລັບຫຼັງແລ້ວເວົ້າຫຍັງຂະນ້ອຍ? ລັບຫຼັງແລ້ວເວົ້າຫຍັງ? ເວົ້າດີບໍ່? ແລ້ວອັນນັ້ນເວົ້າບໍ່ເປັນ ເຮັດຄືເຂົາບໍ່ເປັນ. ເຈົ້າຜິດກໍຄືຜິດ ຖືກກໍຄືຖືກ ຫຼົງກໍຄືຫຼົງ. ຫຼົງຫຍັງອະ? ຄູ່ມື້ນີ້ຫຍັງ? ຫຼົງຫຍັງຂະນ້ອຍ? ຫຼົງຄວາມພໍໃຈ. ຫຼົງ ຫຼົງຄວາມບໍ່ພໍໃຈ. ຫຼົງຫຍັງ? ຫຼົງໃນປະເພນີ. ຫຼົງຄວາມມ່ວນຄວາມຊື່ນ ຫຼົງໝົດທຸກຢ່າງອະ. ຫຼົງໂລກ. ຫຼົງໂລກ. ຫຼົງຢູ່ໃນວັດຕະນີ້ ວັດຕະນີ້ ໃຜເກີດມາໄດ້ອອກຈາກວັດຕະ ຜູ້ນັ້ນບໍ່ເສຍຊາດເກີດ. ໂດຍ ຖ້າໃຜຍັງຫຼົງຢູ່ໃນວັດຕະນີ້ ກໍຍັງຫຼົງຢູ່. ເກີດມາເປັນຄົນຍັງຫຼົງຢູ່. ຄົນທີ່ບໍ່ຫຼົງພຸ້ນ ຄືຄົນຫຼຸດອອກຈາກວັດຕະໄດ້ ຄືພະອະລະຫັນ ຄືພະພຸດທະເຈົ້າ ຄືພະອະລິຍະເຈົ້າ. ໂດຍ ນັ້ນຄືຄົນບໍ່ຫຼົງ. ຄົນເຮົາຄົນນີ້ຫຼົງແຫຼະ ຄູບາກໍຫຼົງນີ້ ມານັ່ງເທດຢູ່ນີ້ກໍຫຼົງຄືກັນນະ. ແມ່ນບໍ່ຂະນ້ອຍ? ໂດຍ ບໍ່ວ່າມັນແມ່ນຕົວເອງບໍ່ຫຼົງ ຫຼົງ ຫຼົງແລ້ວຈະນັ່ງມານັ່ງເທດຢູ່ນີ້. ແມ່ນນະ ຖ້າຂ້ອຍບໍ່ຫຼົງນີ້ ຂ້ອຍບໍ່ໄດ້ເກີດແລ້ວ ຂ້ອຍບໍ່ຕາຍແລ້ວ. ນີ້ປະເສີດສູງສຸດຂອງຂ້ອຍ ບໍ່ມີເຫດເກີດແລ້ວ ບໍ່ມີເຫດແລ້ວ. ຕອນນີ້ສ້າງເຫດເພື່ອຈະບໍ່ເກີດ ເພື່ອທີ່ຈະບໍ່ເກີດ. ໂດຍ ຍາດໂຍມຕ້ອງເຂົ້າໃຈເນາະ. ໂດຍ ເວລາຈັກຮອດແລ້ວບໍ່ລູກ? ກໍຖືວ່າມີໂຍມເພິ່ນຖາມມາວ່າ ເວລານັ່ງໄປ ນັ່ງໄປ ມັນດັບວູບໄປ ແລ້ວກໍບໍ່ຮູ້ເມື່ອເລີຍ ບໍ່ແມ່ນນອນຫຼັບບໍ່ ເນາະ ນິວອນຄອບງຳບໍ່ເນາະ. ເຄີຍບໍ່ເຈົ້າ? ນັ່ງໄປນັ່ງໄປຫຼັບວູບເລີຍ ຮູ້ເມື່ອຂຶ້ນມາກໍຕື່ນໜຶ່ງ. ມັນວູບເນາະ. ຕ້ອງເບິ່ງເຈົ້າຂອງເອງ ມັນຕ້ອງ ເບິ່ງ ຕ້ອງຮູ້ຈັກ ຕ້ອງຮູ້ຈັກວ່າວູບຫຼືບໍ່ວູບ ແມ່ນບໍ່? ເອີ້ນວ່າເຮົາຕ້ອງຮູ້ສຶກໂຕວ່າມັນວູບຫຼືບໍ່ ມັນວູບກໍຮູ້ເນາະ. ອັນນີ້ວູບໄປບໍ່ແມ່ນນອນຫຼັບ. ມັນວູບ ມັນວູບແບບສອງວູບເລີຍຂະນ້ອຍ. ໂດຍ ວູບແບບຫຼັບ ແລ້ວກໍວູບແບບຂາດສະຕິ. ໂດຍ ຄືຂາດສະຕິກັບວູບແບບເຂົ້າຊານອີກ. ໂດຍ ມັນແບບຄົນລະຢ່າງກັນ. ວູບແບບເຂົ້າຊານນີ້ຕົວແຂງ. ໂດຍ ຕົວແຂງຈະອີງໆດັບ. ເຮົາມີສະຕິ ຖ້າເຮົາຈະຫຼິ້ນກັບມັນກໍຫຼິ້ນໄດ້. ຖ້າບໍ່ຈະຫຼິ້ນກໍອອກຈາກສະມາທິກໍໄດ້. ໂດຍ ແຕ່ວ່າອອກແຕ່ເຮົາຕ້ອງຄາຍນິ້ວມືກ່ອນ. ຕ້ອງກະໂຍກໃຫ້ ຢ່າໄປອອກແຮງໃດ໋ ເນື້ອລະອຽດກັບເນື້ອໜາມັນຊົນກັນ. ຖ້າຄົນທີ່ໄດ້ສະມາທິ ຖ້າຄົນບໍ່ໄດ້ສະມາທິກໍໂຕອ່ອນ ດັກແດ້ຈັ່ງຊີ້ ຍັງຈະແມ່ນສະມາທິບໍ່ແມ່ນໃດ໋. ໂດຍ ນັ່ງຄໍຕົກ ນັ່ງຝຶກຕົວເອງ. ຝຶກກິເລດເດ້ ບໍ່ແມ່ນນັ່ງສະມາທິເດ້ ເຮົານັ່ງຝຶກສະຕິ ບໍ່ແມ່ນນັ່ງຝຶກກິເລດ. ນັ່ງຄໍຕົກຈັ່ງຊີ້ກໍເປັນສະມາທິ ມັນບໍ່ແມ່ນສະມາທິເດ້ນັ້ນນະ ນັ້ນຝຶກກິເລດເດ້. ນັ່ງຝຶກສະຕິນີ້ ຕ້ອງໂຕແຂງນີ້ ຄໍນີ້ບໍ່ອຽງຊ້າຍ ບໍ່ອຽງຂວາ ບໍ່ຕົກຊີ້ ຕ້ອງຄໍນິ່ງ ຄືກະດູກແຂງກະເດຈັ່ງຊີ້. ໂດຍ ອູຊູກາຍັງເນາະ ຕົວຕົງກັບລົມ ເຫັນແຕ່ລົມດຽວ ເຫັນແຕ່ລົມເຂົ້າອອກດຽວ. ອັນນີ້ຄືນັ່ງຝຶກສະຕິ ຝຶກສະມາທິ ບໍ່ແມ່ນນັ່ງຈັ່ງຊີ້ກໍເປັນສະມາທິ ບໍ່ແມ່ນນະ. ກົ້ນເກີດໆຢູ່ ບໍ່ແມ່ນແນ່ເນາະ. ແມ່ນ ຫຼັບເອົາສະຫງົບ ອັນນັ້ນຈະຝຶກກິເລດ. ມື້ໜ້າເຈົ້າກໍຫຼັບອີກ ມື້ຮືເຈົ້າກໍຈະອອກຈາກຕິດຄວາມຫຼັບນີ້. ໂດຍ ເອີ້ນວ່າຝຶກນິໄສ ຝຶກນິໄສດັບ. ໂດຍ ໃຫ້ມັນຫຼັບ ຫຼັບແລ້ວອອກຈາກຫັ້ນບໍ່ໄດ້ເດ້ຂ້ານ້ອຍ. ນັ່ງມື້ໜ້າມັນກໍເປັນອີກ. ຖ້າເກີດວ່າຮູ້ຈັກສຶກວ່າ ໂອ້ ມັນຊິນອນແລ້ວ ມັນຊິນອນແລ້ວ ບໍ່ໄຫວອີ່ຫຼີເນາະ. ເຮົາລຸກຍ່າງຈົງກົມລ້າງໜ້າ ລ້າງໜ້າປຶບມາຍ່າງຕໍ່ ບໍ່ຕ້ອງໃຫ້ມັນຫຼັບ. ບໍ່ຕ້ອງພິງ. ຄັນມັນຢາກນອນແຮງຫຼາຍກະ ນອນໃຫ້ມັນຊະເນາະ. ບໍ່ນອນໃດ ນອນແລ້ວມັນກໍ ມື້ໜ້າມັນກໍເອົາອີກ ເຈົ້າອີກ. ລ້າງໜ້າຍ່າງຈົງກົມ ຍ່າງຈົງກົມ ຍ່າງຈົງກົມ ແລ້ວກໍນັ່ງ ຢືນ ນັ່ງ ຢືນຢູ່ຫັ້ນແຫຼະ ຍ່າງ ມັນຢາກຫຼັບກໍລຸກໄປ. ຝືນມັນແດ່ຈັກບໍ່ຫຼາຍດອກ ຈັກ 3 ມື້ ດຽວມັນຊິນຂ້ານ້ອຍ. ຂ້ານ້ອຍຝືນເດ້. ຊ່ວງນັ້ນເຫັນບໍ່ຂ້ານ້ອຍ ທັງອາກາດຢູ່ໜອງຫຼວງຂ້ານ້ອຍ ຢູ່ເທິງໆນັ້ນເດ້ 7 ມື້ 7 ຄືນເດ້ຂ້ານ້ອຍ. ໂດຍ ໜາວກໍໜາວ ຍ່າງຢູ່ໝົດຄືນສອດແຈ້ງ. ຕອນເຊົ້າໄປບິນທະບາດກໍລຳບາກວ່າຂ້ານ້ອຍ ທັງທາກ ທັງຫຍັງ ທັງດິນຕົມເນາະ. ໂດຍ ກັບມາ ມາເຮັດລານທຳອີກ. ໂດຍ ເຮົາເຮັດນຳກັນຕົວະ. ແມ່ນ. ກັບໄປເຮັດລານທຳ ກາງຄືນໜີເສຍສິກອີກ ຈົກຫີນ ຈົກຫຍັງ ກວາດຫີນນະ. ແມ່ນ 7 ມື້ 7 ຄືນ ບໍ່ຫຼັບບໍ່ນອນທັງຄືນໃດ ເຖິງຈະໄດ້ສະມາທິໄດ້. ບໍ່ແມ່ນວ່າເຈົ້າຊິໄດ້ສະມາທິງ່າຍໆ. ສິ່ງໃດ ຕ້ອງແລກມາດ້ວຍຄວາມລຳບາກເນາະ. ໂອ້ຍ ນ້ຳຕາໄຫຼຍ້ອຍ ຊິມາທຸກອີ່ຫຍັງ ນອນຢູ່ວິປັດສະນາ. ຊິມານັ່ງອີ່ຫຍັງຢູ່ພູເຂົາຜູ້ດຽວ ຍຸງຂົບຊິຕາຍ. ຜ້າຫົ່ມໝູ່ເດ້ ນອນເດ້ ວັດນະ ຄືເຂົາມີຄວາມສຸກແຕ່ຕູ້ຜ້າຫົ່ມນວມໆ ຈິດມັນຮູ້ເອງນະ. ໂດຍ ມັນອິດສາເຂົານະ. ໂອ້ ເຫັນມັນປຶບ ໂອ້ຍ ມຶງມາຫຼອກກູແລ້ວ ຢູ່ນີ້ແຫຼະ ຄວາມລຳບາກນີ້ແຫຼະ ຄວາມສູງສຸດ. ໂນ່ນນີ້ໃດ ຍາດໂຍມ ບໍ່ແມ່ນ ອຸ້ຍ ເຖິງເຮົາຈະ ແຕ່ຄວາມບຳເພັນພຽນຂອງເຮົານີ້ກໍ ມັນຈະ ຈັ່ງຊິໄດ້ມານັ່ງເທດຢູ່ນີ້ ມັນບໍ່ແມ່ນຈະວ່າ ໂດຍ ຜ່ານຜ່າຄວາມລຳບາກມາ. ໂດຍ ບໍ່ທຳມະດາ ກວ່າຊິໄດ້ມາເທດມາເວົ້າມາວ່າເນາະ. ໂດຍ ຂ້ານ້ອຍ ນອນຢູ່ເຮືອນມາເທດນະ ມີແຕ່ສັນຍາແມ່ນບໍ່? ຈື່ເອົາບໍ່? ຈື່ເອົາກໍດີ ແຕ່ວ່າເຈົ້າບໍ່ແສງສະຫວ່າງ. ໂດຍ ບໍ່ແສງສະຫວ່າງ ແລ້ວທີນີ້ ສອນໃຫ້ໝູ່ມີຄວາມສຸກ ແຕ່ຕົວເອງມີຄວາມທຸກ. ໂດຍ ສອນໃຫ້ໝູ່ສົດໃສ ແຕ່ຕົວເອງເສົ້າໝອງ. ເສົ້າໝອງເນາະ. ບໍ່ດີ ດີ ເສັ້ນທາງມີໄຟສາຍສ່ອງໃຫ້ຜູ້ອື່ນດີ ໂມທະນາສາທຸ. ໂດຍ ແຕ່ວ່າຢາກໃຫ້ມັນເລີດທີ່ສຸດ ກໍຄືໃຫ້ຕົວເອງເຫັນຫົນທາງແລ້ວ ຈັ່ງດຶງຜູ້ອື່ນເຂົາ. ໂດຍ ມັນຈະຄ່ອຍໄປພ້ອມກັນ. ແມ່ນໄດ໋ຂ້ານ້ອຍ. ຖ້າເກີດວ່າສ່ອງໃຫ້ໝູ່ໄປ ໝູ່ໄປພົ້ນເດ້. ໝູ່ມີສອງຂານີ້ ໝູ່ຍ່າງໄປສຸດ. ໂດຍ ແຕ່ເຮົານີ້ບໍ່ຍ່າງນີ້ ຍັງນັ່ງຢູ່ໝ່ອງເກົ່ານີ້ ເຮົາຊິຮອດໃສລະ? ໂດຍ ເຮົາກໍບໍ່ຮອດແມ່ນບໍ່ຂ້ານ້ອຍ? ອັນນີ້ເລື່ອງຈິງ. ເຈົ້າບໍ່ເຊື່ອ ເຈົ້າ ມື້ອື່ນເຈົ້າບໍ່ຕ້ອງກິນເຂົ້າ ເຈົ້າຊິອີ່ມບໍ່? ໃຫ້ຜູ້ອື່ນເຂົາກິນແທນ ໃຫ້ໝູ່ກິນແທນ ຫຼືວ່າໃຫ້ຜົວກິນແທນ ໃຫ້ເມຍກິນແທນ ໂດຍ ຊິອີ່ມບໍ່? ນີ້ພິສູດກັນງ່າຍໆເນາະຂ້ານ້ອຍເນາະ. ໂດຍ ເຂົ້າຜູ້ໃດກິນຜູ້ໃດອີ່ມ ຜູ້ໃດບໍ່ກິນກໍຜູ້ນັ້ນບໍ່ອີ່ມ. ອັນນີ້ຄືກັນ ບຸນຄືກັນ ຜູ້ໃດເຮັດຜູ້ໃດໄດ້. ບາບຄືກັນ ຜູ້ໃດເຮັດຜູ້ໃດໄດ້. ໃຜບໍ່ເຮັດໃຜກໍບໍ່ໄດ້. ມັນແກ້ຊ່ອຍກັນບໍ່ໄດ້ດອກໃນໂລກບາດນີ້ນະ. ອັດຕະຫິ ອັດຕະໂນ ນາໂຖ ຕົນເປັນທີ່ເພິ່ງແຫ່ງຕົນເນາະ ຂ້ານ້ອຍເນາະ. ໂດຍ ແກ້ກຳໃຫ້ຜູ້ອື່ນບໍ່ໄດ້ ມີແຕ່ແກ້ໃຫ້ຕົວເອງ. ນີ້ມີທາງໃດທີ່ບອກໄດ້ ຄືບອກໃຫ້ເຈົ້າປະຕິບັດ ເຈົ້າບໍ່ປະຕິບັດ ມັນກໍ ເຈົ້າກໍບໍ່ໄດ້ ແມ່ນບໍ່ວະ? ແມ່ນ ແມ່ນ ພະພຸດທະເຈົ້າບອກຄືກັນ ພະພຸດທະເຈົ້າແຮ່ງເກັ່ງກວ່າເຮົາ ພະເຈົ້າຍັງແກ້ກຳໃຫ້ຜູ້ອື່ນບໍ່ໄດ້ ແນ່ນອນ ແມ່ນບໍ່ຂ້ານ້ອຍ? ແມ່ນ. ມີແຕ່ບອກເສັ້ນທາງເດີລູກເດີ ເສັ້ນທາງນີ້ອັນປະເສີດສູງສຸດ ຄວາມຫຼຸດພົ້ນນີ້ ເຈົ້າຊິຍ່າງກໍຍ່າງນີ້ ເດີນສາຍກາງເດີລູກເດີ. ໂດຍ ເຈົ້າໄດ້ປະສົບການແລ້ວ ເຈົ້າຄ່ອຍເລົ່າໃຫ້ຜູ້ອື່ນເຂົາຟັງ. ໂດຍ ຄັນເຈົ້າບໍ່ເຊື່ອປະສົບການ ແລ້ວເຈົ້າໄປຍົກຈິດທຽບກັບຕົວໜັງສື ຕົວໜັງສືມັນທ່ຽງແມ່ນບໍ່ຂ້ານ້ອຍ? ໂດຍ ແລ້ວຈິດເຈົ້າທ່ຽງບໍ່? ໂດຍ ຈິດມັນເປັນອະນິດຈັງແມ່ນບໍ່ຂ້ານ້ອຍ? ໂດຍ ນະ ເມື່ອມັນບໍ່ທ່ຽງແລ້ວ ເຈົ້າກໍເປັນທຸກບໍ່ຂ້ານ້ອຍບາດນີ້? ໂດຍ ນີ້ເຫດຂອງມັນ ງ່າຍໆຂ້ານ້ອຍເນາະ. ເພາະສະນັ້ນ ຈົ່ງເນາະ ມົນໃຫ້ຍາເພັດ ຂ້ານ້ອຍເວົ້າຫຼາຍແລ້ວ ບໍ່ ແຕ່ວ່າເລື່ອງການກະທຳນີ້ສຳຄັນເດ້. ສິ່ງທີ່ພະພຸດທະເຈົ້າບອກ ກຳໃຫ້ກັນບໍ່ໄດ້ ປັນຍາໃຫ້ກັນບໍ່ໄດ້ ຄວາມສີວິໄລ ທຳມະ ທາງດ້ານຈິດໃຈຂອງໃຜຂອງມັນ. ແລ້ວກະຄວາມການທີ່ເລື່ອງບັງເອີນຈັ່ງຊີ້ ມັນກະເຮົາມາເຈີກັນ ເຮົາມາເປັນຄູ່ ເປັນຄູບາອາຈານກັນ ມັນກະດີເນາະ. ໂດຍ ຂ້ານ້ອຍກະຮູ້ສຶກວ່າດີທີ່ໄດ້ຮ່ວມເດີນທາງນຳຍ່າເມດຕານະ. ອາດຈະເປັນກຳເກົ່າບໍ່ຈັກ ບຸນເກົ່າບໍ່ຈັກ ຈະໄດ້ມາພົບມາເຈີ ມາເຈີກັນດົນແລ້ວເນາະ. ໂດຍ ເຄີຍເຫັນ ເຮົາເຫັນຖວາຍດິນເປັນຂອງສົງຂ້ານ້ອຍ. ໂດຍ ແຕ່ວ່າມັນເປັນນິມິດ ຢ່າໄປເຊື່ອເດີຂ້ານ້ອຍເດີ. ແມ່ນໆ ແຕ່ເຫັນຊື່ໆ ເພາະວ່າຂ້ານ້ອຍນີ້ມັກດັບແລ້ວມັກເຫັນເປັນສາຍໜັງຈໍໃຫ້ເບິ່ງ. ຄືເຫັນຂ້ານ້ອຍເປັນພະຫຼາຍພົບຫຼາຍຊາດ ເຫັນແລ້ວມັນເລື່ອງຈິງຫຼືບໍ່ຂ້ານ້ອຍບໍ່ຮູ້ ເລື່ອງບໍ່ຈິງກໍບໍ່ຮູ້. ນີ້ເຫັນແລ້ວດັບ ໂດຍ ອິງໆ ດັບປຶບ ແລ້ວເຫັນເປັນພາບສາຍໜັງຈໍ ຄືໜັງຈໍໃຫຍ່ໄດ້ຂ້ານ້ອຍ. ໂດຍໆ ກໍດີ ກໍດີ ເພາະວ່າເຮົາຊິໄດ້ເປັນອຸທາຫອນ ເພື່ອວ່າເຮົາເກີດມາຫຼາຍພົບຫຼາຍຊາດແລ້ວ ມັນກໍເປັນຈັ່ງຊີ້ແຫຼະ ມັນກໍວຽນວ່າຍຕາຍເກີດຄືຈັ່ງຊີ້ແຫຼະ. ຖ້າວ່າເຮົາສ້າງເຫດທີ່ບໍ່ຢາກເກີດ ມັນກໍຊິຫຼຸດພົ້ນໄປ ກໍມັນກໍຊິບໍ່ກັບເປັນຄືເກົ່າອີກ ວ່າຊັ້ນນະ ແມ່ນບໍ່ລະ? ເຮົາກໍສ້າງກຳໃໝ່ໄປເລື້ອຍໆ ສ້າງເຫດໃໝ່ໄປເລື້ອຍໆ ຈົນກວ່າມັນຈະເບິດເຊື້ອເບິດຢາງ ຈົນກວ່າມັນຈະເບິດໃນທຸກສິ່ງທຸກຢ່າງ ບໍ່ເກີດ. ໂດຍ ນິບພານັງປະລະມັງສຸຂັງພຸ້ນແຫຼະ. ແຕ່ ແຄ່ເຮົາອອກຈາກວົງ ໂດຍ ວົງວຽນວັດຕະນີ້ກໍມີຄວາມສຸກມາກມາຍມະຫາສານແລ້ວຂ້ານ້ອຍ. ໂດຍ ຈັ່ງວ່າ ເຖິງວ່າຊິບັນລຸຫຼືບໍ່ບັນລຸ ຢ່າງໜ້ອຍກໍເປັນຄົນຕາບອດ ເຍືອງຕະກຽງໃຫ້ຄົນອື່ນໄປ ຕົວຢ່າງເນາະ. ໂດຍ ສາທຸ. ອັນນັ້ນກໍເປັນສະສົມບຸນບາລະມີຂອງເຮົາ ສະສົມບາລະມີໄດ້ເນາະ. ໂດຍ ທຸກສິ່ງທຸກຢ່າງເຮົາເກີດມາແລ້ວ ບໍ່ໃຫ້ສູນເປົ່າຂ້ານ້ອຍ. ໂດຍ ຢ່າງນ້ອຍໆ ເຮົາມີອະລິຍະຊັບໄວ້ ໂດຍ ເຮົາກໍບໍ່ເສຍຊາດເກີດ ແມ່ນບໍ່ຂ້ານ້ອຍ? ໂດຍ ຖ້າຜູ້ທີ່ປະໝາດນັ້ນຕິ ມັນບໍ່ມີອະລິຍະຊັບເລີຍ. ບໍ່ມີອະລິຍະຊັບຍັງບໍ່ພໍ ຍັງໄປຢຽບຜູ້ອື່ນຈົມອີກ. ໂດຍ ຄືວ່າແບບພໍ່ແມ່ຄູບາອາຈານວ່າ ນັ່ງເຮືອຊື່ໆ ຍັງບໍ່ພໍ ຍັງໄປເອົາ ຕີນພາອີກ ເອົາຕີນໄປກວາງບໍ່ ກວາງໜ້າບ່ອຍເຮືອໄປອີກ. ໂຕນີ້ແຫຼະ ຄົນເຮົາມັນເສຍໝ່ອງດຽວນັ້ນແຫຼະ. ແມ່ນ ຍ້ອນຫຍັງ? ຍ້ອນຄົນເກີດມາເປັນຄົນແລ້ວຈິດໃຈເຮົາຕ່ຳ ຕ່ຳຍັງຕ່ຳກວ່າ ຢ່າໃຫ້ມັນຕ່ຳກວ່າສັດເດຍລະສານກໍແລ້ວກັນ ເປດ ອະສຸລະກາຍ ສັດນະລົກ ສັດເດຍລະສານເນາະ. ແມ່ນ ຢ່າໃຫ້ຕ່ຳ ຖ້າເປັນມະນຸດ ໂດຍ ຈິດໃຈຕ່ຳຊາມ ບໍ່ໃຫ້ເປັນເດີ. ຍ້ອນຫຍັງ? ຍ້ອນວ່າເຮົານີ້ເວົ້າຕາມຊື່ນະ ຂ້ານ້ອຍປາວະນາໃນຊີວິດນີ້ ເວົ້າຕາມຊື່ໄດ໋ ໄປໝ່ອງທີ່ມັນມືດ ໄປສ່ອງແສງສະຫວ່າງໃຫ້ເຂົາເຫັນຫົນທາງ. ເພາະວ່າເກີດມາເພື່ອທຳລາຍສິ່ງນີ້ ທຳລາຍຄວາມເຊື່ອ ທຳລາຍຄວາມ ໂດຍ ທີ່ວ່າມັນຫຼຽວບໍ່ເຫັນນະຂ້ານ້ອຍ. ແມ່ນ ເອົາພະພຸດ ພະທຳ ພະສົງເປັນສະລະນະນີ້ ອັນປະເສີດສູງສຸດນີ້ ເດີນເສັ້ນທາງນີ້ ຢ່າງໜ້ອຍໆນີ້ ເຮົາບໍ່ຕົກນະລົກຂ້ານ້ອຍ. ໂດຍ ຄັນຜູ້ໃດໄດ້ຍິນໄດ້ຟັງ ໄດ້ປະຕິບັດ ໄດ້ເຫັນສັດຈະຄວາມຈິງ ຜູ້ນັ້ນຈິດໃຈອ່ອນໂຍນ ບໍ່ຕົກນະລົກແນ່ນອນ. ໂດຍ ເນາະ ມີສິນ ສະມາທິ ປັນຍາ ໄດ້ສິນ ໄດ້ເຫັນຄວາມເກີດດັບນີ້ກະໜ້າຈະລອດເນາະ. ໂອ້ຍ ເຫັນເອີ້ນວ່າທຳລາຍສັກກາຍະທິດຖິເດ້. ໂດຍ ທຳລາຍຄວາມເຊື່ອເນາະ ທຳລາຍອັດຕາຕົວຕົນ ທຳລາຍທີ່ວ່າມັນເປັນຫົນທາງອັນງົມງາຍ ມັນກໍເຂົ້າເຄືອຂ່າຍກັນປະລິຍັດ. ໂດຍ ຈັ່ງວ່າຂ້ານ້ອຍ ຄັນວ່າຕາຍ ເວົ້າງ່າຍ ຄວາມຕາຍຊະ ພະຍາຍາມຕາຍໃຫ້ມັນຕາຍຄາລົມ ແມ່ນບໍ່? ໂດຍ ພະຍາຍາມເດ້ ມັນຕາຍ ຄັນຕາຍໃນທ່າໃດກໍຊ່າງ ແມ່ນແຕ່ວ່າຊິຖິ້ມເບິດອະດີດ ຊິຖິ້ມເບິດສັນຍາ ຊິຖິ້ມເບິດອະນາຄົດ ຄວາມປຸງແຕ່ງຫຍັງທີ່ໃຫ້ມັນຕາຍ ຕາຍຄາລົມນີ້ແຫຼະ. ຕາຍຄາອານາປານະສະຕິນີ້ແຫຼະ. ໂດຍ ນະ ຂໍໂອກາດ ເມື່ອຍາມເວົ້າເລື່ອງຕາຍລະ ຂ້ານ້ອຍຊິແນະນຳ. ໂດຍ ຂໍໂທດຂໍອະໄພເດີ ຊິເວົ້າເລື່ອງນີ້ເດີ. ອັນນີ້ຈະເລື່ອງຈິງຫຼືວ່າເລື່ອງຫຍັງກະ ອັນນີ້ຂ້ານ້ອຍເຫັນເນາະ ຊ່ວງທີ່ວ່າ ອັນນີ້ເຄີຍເລົ່າແລ້ວເນາະ ເຄີຍເລົ່າໃຫ້ຍາຟັງແລ້ວເນາະ. ໂດຍ ຂ້ານ້ອຍ ເວລາຂ້ານ້ອຍດຶງລົມນີ້ນະ ຂ້ານ້ອຍ ເວລາຫິວນ້ຳນີ້ ຂ້ານ້ອຍ ຫິວນ້ຳນີ້ ສັນນ້ຳມັນຍ່າງທຸດົງນະ ຂ້ານ້ອຍ ຍ່າງທຸດົງໄປນີ້ນະ ເວລາເຮົາເອັນກາຍນີ້ນະ ດຶງລົມປຶບນີ້ ມັນດັບ ຂ້ານ້ອຍ. ດັບແລ້ວບັດເຫັນຕົວເອງຍ່າງໄປຊື້ນ້ຳ ຂ້ານ້ອຍ. ອາຫານກໍມາເຫັນຕົວເອງນອນຢູ່. ເອົ້າ ເຈົ້າຂອງວ່າ ມັນຄືເປັນຈັ່ງຊີ້ ແລ້ວຂ້ານ້ອຍໄປຢືນພິຈາລະນາເບິ່ງຕົວເອງອະ. ພິຈາລະນາ ໂອ້ ຍ້ອນຄວາມຫິວ ຍ້ອນຄວາມຫິວ ຄ້າຍໆມັນຊິເປັນເປດບໍ່? ບໍ່ ອາການ ຍ້ອນຄວາມຫິວນ້ຳ ຂ້ານ້ອຍ. ຂ້ານ້ອຍແລ້ວ ບໍ່ ອັນນັ້ນເລີຍວ່າ ໂອ້ ໂຕນີ້ຄວາມຮູ້ໂຕນີ້ຕ້ອງເປີດເຜີຍໃຫ້ຍາດໂຍມເຂົາຮູ້ ໃຫ້ຜູ້ຄົນເຂົາຮູ້ວ່າ ເວລາເຮົາຫິວນີ້ບໍ່ຕ້ອງໃຫ້ມັນຫິວ ນ້ຳກໍແລ້ວແຕ່ ເຂົ້າກໍແລ້ວແຕ່ ເວລາເຮົາເຈັບເປັນນີ້ນະ. ແລະຄັ້ງ ອັນນີ້ຄັ້ງໜຶ່ງເດ້ຂ້ານ້ອຍ. ຄັ້ງທີສອງນີ້ ຂ້ານ້ອຍອອກຈາກ ໄປເປີດປະຕູຂ້ານ້ອຍ. ໂດຍ ໄປເປີດປະຕູຈະອອກໄປຂ້າງນອກ. ແຕ່ມັນເປີດບໍ່ໄດ້ຂ້ານ້ອຍ ບິດກອນປະຕູບໍ່ໄດ້. ບິດກອນປະຕູບໍ່ໄດ້ ແລ້ວຫັນຕົວເອງ ເຫັນຕົວເອງນອນຊາກໆຢູ່ ແລ້ວກໍມັນບໍ່ໄດ້ຕິດຽວນີ້ ກໍເລີຍພິຈາລະນາວ່າ ໂອ້ ຍ້ອນຄົນເຮົາເປັນຫຍັງເຖິງເປັນເປດ. ຍ້ອນວ່າຄວາມຫິວນ້ຳ. ໂດຍ ຫິວຫຍັງກໍແລ້ວແຕ່ ແລ້ວກໍເຂົ້າໄປສູ່ ໄປນອນເຕັງຮ່າງກາຍຕົວເອງ. ສູບ ຢ້ານເຂົ້າຮ່າງຕົວເອງບໍ່ໄດ້. ໂດຍໆ ແບບອາການແບບຈິດມັນມີຄວາມຢາກຢູ່ໃນຫັ້ນ. ໂດຍ ຄືຄວາມຫິວ. ໂດຍ ມັນກໍໄປຜູກພັນຢູ່ກັບຄວາມຫິວນະ ສະພາວະເອີ້ນວ່າ ມັນເປັນຂອງອາການຂອງກິເລດ ຄວາມຢາກນະ ຄວາມໂລບ ຢາກ. ແລະເຫດຈັ່ງໃດເຮົາຈຶ່ງອອກຈາກຮ່າງຕົວນີ້ໄດ້? ໂດຍ ແລ້ວກໍຍັງງົງຄືກັນ. ແລ້ວໄປເຫັນຕົວເອງນອນຕົວນີ້ນະ. ຕົວນີ້ບໍ່ຕ້ອງເຊື່ອເນາະ. ໂດຍ ຕອນນີ້ເວົ້າໃຫ້ສູ່ກັນຟັງວ່າ ໂດຍໆ ເຕືອນສະຕິຍາດໂຍມວ່າກ່ອນຕາຍຢ່າໃຫ້ມັນຫິວ. ໂດຍ ແມ່ນບໍ່ຂ້ານ້ອຍ? ມີແຕ່ວ່າຕັດມັນໄປເລີຍເນາະ. ຕັດມັນເລີຍ. ຕົວນີ້ເຮົາເຫັນແລ້ວເດ້. ໂດຍ ຕົວນີ້ມັນເປັນສະຕິເຕືອນໃຈເຮົາ. ເຮົາອອກໄປຈາກ ເຮົາເຫັນຮ່າງກາຍຕົວເອງນອນຢູ່ນີ້ນະ ໂອ້ ມັນຮູ້ແລ້ວວ່າເວລາເຮົາຊິໄປ ໄປແບບນີ້. ໂດຍ ເຮົາກໍບໍ່ໃຫ້ມັນໄປບາດນີ້. ໂດຍ ເຮົາມີເບຣກເດ້. ເຮົາຮູ້ເດ້ ມັນວ່າຂ້ານ້ອຍເນາະ. ເພາະ ສຽງບໍ່ຕິດ. ສຽງບໍ່ຕິດເນາະ. ອໍ ໂອເຄ. ມັນເປັນຫຍັງບໍ່ຕິດນະ? ມັນກໍມີຢູ່ເນາະ. ສຽງຂາດ. ສຽງຂາດເນາະ. ໂອ້ ມັນໄປດູນກັບຕົວນີ້ເນາະ. ສະເພາະຈັ່ງວ່າ ມ່ວນເລີຍຂ້ານ້ອຍ. ເພາະສະນັ້ນກໍນີ້ເວລາສົມຄວນແລ້ວເນາະລູກເນາະ. ຈັກນາທີແລ້ວລູກ? ເວລາໃໝ່ເນາະ. ແມ່ນ. ມີແຕ່ວ່າ ຄັນວ່ານັກພາວະນາ ຄັນຕາຍກໍແທ້ ກໍໃຫ້ຕາຍຄາລົມ. ແມ່ນ. ເພາະວ່າວິນຍານຫຼືຈິດຂອງເຮົານີ້ ມັນໄປຜູກພັນກັບອີ່ຫຍັງ ມັນກໍເປັນສິ່ງເຫຼົ່ານັ້ນແຫຼະ. ມັນໄປຜູກພັນກັບສັນຍາ ໄປຜູກພັນກັບອາລົມ ອາລົມຄືໂລກ ຄວາມພໍໃຈ ຄວາມບໍ່ພໍໃຈ ມັນກໍໄປເກີດໃນສິ່ງເຫຼົ່ານັ້ນແຫຼະ. ສະນັ້ນໃຫ້ມັນມາຜູກກັບລົມນະ ລົມມັນບໍ່ມີອຳນາດຂອງລາຄະ ມັນບໍ່ມີອຳນາດຂອງໂທສະ ມັນບໍ່ມີອຳນາດຂອງໂມຫະນະ. ລົມນີ້ແຫຼະເອີ້ນວ່າເປັນສິ່ງທີ່ໃຫ້ເຮົາກັບບ້ານເກົ່າ ເປັນສິ່ງທີ່ໃຫ້ເຮົາພົ້ນອອກຈາກທຸກນະ ເອີ້ນວ່າກາຍ. ບາດສຸດທ້າຍກໍລົມກໍຖິ້ມອີກ ແມ່ນບໍ່? ຖິ້ມ. ໂດຍ. ຖິ້ມທຸກສິ່ງທຸກຢ່າງ. ຖິ້ມທຸກສິ່ງທຸກຢ່າງ. ຖ້າເຈົ້າບໍ່ຖິ້ມ ສະແດງເຈົ້າຍັງຕິດຢູ່. ຍັງຕິດຢູ່. ໂດຍ. ເບິ່ງສັງເກດງ່າຍໆ ໂລກພາຍນອກກັບພາຍໃນ. ໂດຍ. ຖ້າຜູ້ໃດບໍ່ສົນໃຈໂລກພາຍນອກ ຜູ້ນັ້ນນະ ແມ່ນ ຈະລະອຽດລະອອນ. ມັນລະອຽດ. ໂດຍ. ຄັນຜູ້ໃດຍັງໄປຕາມແກ້ທາງໂລກຢູ່. ໂດຍ ສະແດງວ່າເຂົາຍັງອອກຈາກໂລກບໍ່ໄດ້. ໂດຍ ແມ່ນໆ ງ່າຍໆ ເນາະ ນີ້ແຫຼະຈິດນີ້ແຫຼະ ເອີ້ນວ່າຈິດ ເວົ້າເລື່ອງຈິດ ເວົ້າເລື່ອງພາຍໃນ ເວົ້າເລື່ອງລະອຽດ. ເວົ້າເລື່ອງລະອຽດຕົວນີ້ເດີ. ຕົວນີ້ເນາະ. ສາທຸ ສາທຸ. ສາທຸ. ສຸດທ້າຍມາກໍຂໍໃຫ້ຍາດໂຍມ ຈົ່ງມີແຕ່ຄວາມສຸກຄວາມຈະເລີນ ຍາດຕິທຳ ບໍລິສັດທັງສີ່ ທີ່ອຸປະຖຳອຸປະຖາກພໍ່ແມ່ຄູບາອາຈານ. ໂດຍ ບໍ່ວ່າວັດໃດ ບໍ່ວ່າເມືອງໃດ ບໍ່ວ່າປະເທດໃດ ບໍລິສັດທັງສີ່ໝົດ ທີ່ຊາວພຸດເຮົາ. ໂດຍ ທີ່ມີຈິດໃຈອ່ອນໂຍນນຳ ນຳຄູບາອາຈານ ຄຸນງາມຄວາມດີ ເນາະ ນຳພະພຸດທະສາສະໜາ. ຂໍໃຫ້ມີສ່ວນແຫ່ງບຸນ. ໂດຍ ບຸນກຸສົນທີ່ຄູບາໄດ້ບຳເພັນພຽນພາວະນາ ຍາດໂຍມຈົ່ງມີແຕ່ຄວາມສຸກຄວາມຈະເລີນ ໃຫ້ເຫັນແຈ້ງໃນທຳຕາມຄວາມເປັນຈິງ ທຸກຄົນ ທຸກທ່ານ ທຸກຕົນດ້ວຍເຖີດ. ສາທຸ. ສຽງບໍ່ມີເນາະລູກເນາະ.